ຈື່ໄດ້ ກໍຄືໄດ້ຍິນສຽງເຂົາຮ້ອງໃນຫູນີ້ວ່າມັນຊິຕາຍແລ້ວ ບ່າວດອນບໍ່ມີແຮງແລ້ວ ຊິຮ້ອງວ່າໂອ້ຍ ຈັ່ງຊັ້ນຈັ່ງຊີ້ບໍ່ຈັກ ມີແຕ່ແບບວ່າມັນແຂງ ຊິເວົ້າອອກກໍເວົ້າບໍ່ໄດ້ ຄາງຊິແຂງພີ່ນ້ອງ ຄາງນີ້ຊິແຂງ ແລ້ວກໍຕາສົ້ນຂຶ້ນ ແບບວ່າມັນໄຂ້ຂຶ້ນແຮງນະ ຊິແມ່ນແນວນັ້ນເນາະ. ບາດນີ້ລາວກໍແຕກບ້ານແຕກເມືອງເນາະ ເຂົາກໍເອົາເຂົ້າມານອນໃນເຮືອນເນາະ ຫຼັງຈາກຄາງແຂງນີ້ ແລະແມ່ໃຫຍ່ລາວກໍເອົາກະບວງງັດປາກ ບໍ່ໃຫ້ອັນນັ້ນ ລາວຖົກມືອອກ ເອົາກະບວງມາງັດປາກ ຢ້ານຄາງແຂງ ຢ້ານກັດດິ້ນຕົວເອງຕາຍນະພີ່ນ້ອງ. ບາດນີ້ເພິ່ນກະເອົາອຸ້ມເຂົ້າມາໃນເຮືອນເນາະພີ່ນ້ອງເນາະ ອຸ້ມເຂົ້າມາໃນເຮືອນ. ບາດນີ້ເຂົາໄປເອີ້ນລຸງຊົນມາເປົ່າ ເປັນໝໍປະທຳນະ ເປັນໝໍປະທຳຢູ່ໃນບ້ານແຫຼະ ໝໍປົວຜູກປົວຄົນ ທີ່ວ່າເຂົາໄປໃສ່ພໍ່ລ້ຽງພໍ່ລົມນຳນະພີ່ນ້ອງ ໄປນັບຖື ໄປຂຶ້ນຄູບາອາຈານນຳນະພີ່ນ້ອງ. ສະບາຍດີພໍ່ແມ່ພີ່ນ້ອງເນາະ ພົບກັບບ່າວລອນເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ບ່າວລອນຊິມາເວົ້າເລື່ອງຫຼອນໆສູ່ພີ່ນ້ອງໄດ້ຟັງເນາະພີ່ນ້ອງເນາະ ຊຶ່ງເປັນເລື່ອງກ່ຽວກັບຊີວິດບ່າວລອນເອງເນາະ. ຢ່າທັນຟ້າວເບື່ອກັນເດີພີ່ນ້ອງເດີ ຢ່າທັນຟ້າວເບື່ອຟ້າວໜ່າຍກັນ ຊິວ່າບ່າວລອນເວົ້າແຕ່ເລື່ອງຕົວເອງເນາະ. ກະຊິມີຫຼາຍເລື່ອງຫຼາຍລາວຕໍ່ໄປຢູ່ພີ່ນ້ອງ ແຕ່ໂດຍລວມແລ້ວກະແມ່ນກ່ຽວກັບເລື່ອງລາວທີ່ປະສົບພົບພໍ້ມາກັບຕົວເອງເນາະ ປະສົບການຊີວິດຂອງບ່າວລອນເອງເນາະ. ແລະມື້ນີ້ຊິມາເວົ້າເລື່ອງບ່າວທອງລອນຂາຫັກເນາະພີ່ນ້ອງເນາະ ຂາຫັກຕັ້ງແຕ່ນ້ອຍເນາະ ແລະກະເຄີຍຕາຍຄືນຢູ່ສາມເທື່ອພີ່ນ້ອງ ຕາຍຄືນສາມເທື່ອ ຕາຍແລ້ວຟື້ນນະພີ່ນ້ອງ. ອັນນີ້ແມ່ນຄວາມຮູ້ສຶກທີ່ບ່າວລອນຈຳໄດ້ເນາະ ບ່າວລອນຈຳໄດ້. ບາດນີ້ເລີ່ມເລື່ອງເລີຍກໍຄືຍ້ອນກັບໄປຕັ້ງແຕ່ພຸ້ນ ບ່າວລອນຕັ້ງແຕ່ນ້ອຍພຸ້ນເນາະ ຖ້າຈຳບໍ່ຜິດແມ່ນອາຍຸປະມານ 4-5 ປີພີ່ນ້ອງ ອາຍຸປະມານ 4-5 ປີ. ບ່າວລອນກະໃຊ້ຊີວິດໂດຍທົ່ວໄປເໝືອນກັບເດັກນ້ອຍຄົນທົ່ວໆໄປແຫຼະພີ່ນ້ອງ ເພາະວ່າເອື້ອຍນ້ອງຮ່ວມແມ່ ພໍ່ແມ່ດຽວກັນຂອງບ່າວລອນກໍຄືມີຫ້າຄົນທີ່ຍັງມີຊີວິດຢູ່ ແຕ່ຖ້າລວມເບິດກໍແມ່ນແປດຄົນເນາະພີ່ນ້ອງເນາະ ແປດຄົນ ແຕ່ເຫຼືອປັດຈຸບັນນີ້ຍັງມີຊີວິດຢູ່ກໍແມ່ນຫ້າຄົນເນາະ. ບ່າວລອນເປັນຜູ້ທີສີ່ເນາະພີ່ນ້ອງເນາະ ເປັນລູກຜູ້ທີສີ່ ນັບສະເພາະຜູ້ຍັງຊະເນາະ ກະແມ່ນຜູ້ທີສີ່ເນາະ. ບາດນີ້ບ່າວລອນກະເປັນຄົນບ້ານລອນບ້ານເກາະເນາະ ເປັນຊາວລອນຊາວເກາະວ່າຊັ້ນຊະ ກະໃຊ້ຊີວິດທົ່ວໄປເໝືອນກັບເດັກນ້ອຍທົ່ວໄປແຫຼະ ໃຊ້ຊີວິດໂດຍທົ່ວໄປ. ແຕ່ວ່າໂດຍທົ່ວໄປແລ້ວກະບ້ານເກາະບ້ານລອນເຮົາກະບໍ່ຄ່ອຍຊິໄດ້ໄປຫຼິ້ນໄປຫຍັງໄກດອກພີ່ນ້ອງ ໂດຍສ່ວນໃຫຍ່ແລ້ວກະແມ່ນມີເອື້ອຍມີນ້ອງ ຫຼືວ່າອ້າຍເປັນຜູ້ເບິ່ງແຍງ ໂດຍສະເພາະແມ່ນເອື້ອຍ ຄືບ່າວລອນນີ້ ເອື້ອຍເບິ່ງ ຕິດຕ້ອຍຫ້ອຍຕາມເບິ່ງ ອຸ້ມ ຄືກັບແມ່ນີ້ແຫຼະ ເພິ່ນກໍເບິ່ງເຮົາ ເຮົາເປັນເດັກນ້ອຍເນາະພີ່ນ້ອງເນາະ ບໍ່ໜີໄກຫ່າງຈາກອ້າຍຈາກເອື້ອຍດອກພີ່ນ້ອງ ເພິ່ນເບິ່ງປ້ອນເຂົ້າປ້ອນນ້ຳ ແມ່ໄປເຮັດວຽກເຮັດງານ ໄປສວນໄປໄຮ່ໄປນາ ໄປເກາະໄປລອນ ໄປທຳຮົ້ວທຳສວນ ກະແມ່ນວ່າປະເຮົາໄວ້ຢູ່ກັບເອື້ອຍເນາະ ປະເຮົາໄວ້ຢູ່ກັບເອື້ອຍ ເອື້ອຍກະເປັນຜູ້ເບິ່ງຜູ້ແຍງ ປຽບສະເໝືອນແມ່ຜູ້ໜຶ່ງເນາະ ປຽບສະເໝືອນພໍ່ແມ່ຜູ້ໜຶ່ງຄືກັນເນາະ. ຟີລ ຫຼືວ່າຄວາມຮູ້ສຶກເນາະ ຟີລ ຫຼືຄວາມຮູ້ສຶກທີ່ຫຼາຍຄົນອາດຊິນຶກພາບອອກວ່າ ຖ້າເຮົາກຳພ້າພໍ່ກຳພ້າແມ່ ຫຼືວ່າພໍ່ແມ່ລົ້ມຫາຍຕາຍເສຍຈາກໄປ ສຳຄັນຫຼັກກະຄືອ້າຍເອື້ອຍທີ່ຜູ້ເບິ່ງແຍງເຮົາຫັ້ນແຫຼະ ປຽບສະເໝືອນພໍ່ແມ່ ເປັນພໍ່ເປັນແມ່ແທນເຮົາ. ເພາະສະນັ້ນແລ້ວ ຂະໜາດເພິ່ນຍັງບໍ່ທັນມີເສຍຊີວິດ ຫຼືຍັງມີຊີວິດຢູ່ ກະເພິ່ນຍັງເບິ່ງເຮົານະ ເພິ່ນເປັນເອື້ອຍເປັນນ້ອງ ເພິ່ນເປັນເອື້ອຍເປັນອ້າຍ ກະແມ່ນວ່າເພິ່ນແຫຼະເປັນຜູ້ເບິ່ງຜູ້ແຍງເຮົາ ຕ່າງພໍ່ຕ່າງແມ່ ວ່າພໍເອົານ້ອງເອົານຸ່ງໄດ້ ພໍໜຶ້ງເຂົ້າເປົ່າໄຟໄດ້ ກະຖືວ່າເຮັດວຽກຊ່ອຍພໍ່ຊ່ອຍແມ່ເນາະ. ໂດຍສະເພາະຜູ້ເປັນເອື້ອຍກົກອ້າຍກົກ ເສຍສະຫຼະຫຼາຍ ພີ່ນ້ອງເອີຍ ເສຍສະຫຼະຫຼາຍ. ຫຼາຍຄົນຫຼາຍທ່ານອາດຊິເປັນອ້າຍກົກເອື້ອຍກົກເນາະ ຫຼືວ່າມີນ້ອງເນາະ ມີນ້ອງສາວ ມີນ້ອງຊາຍ ຫຼືວ່າເປັນອ້າຍ ຊິເປັນຜູ້ທີເທົ່າໃດກໍແລ້ວແຕ່ ເປັນເອື້ອຍທີເທົ່າໃດກໍແລ້ວແຕ່ເນາະ. ແຕ່ວ່າເຮົານີ້ຈະຕ້ອງເປັນຜູ້ດູແລນ້ອງ ຊ່ອຍກັນກັບພໍ່ກັບແມ່ໄດ໋ ປ້ອນເຂົ້າປ້ອນນ້ຳ ເບິ່ງແຍງ ເຊັດຖູລ້າງຊ່ວຍຫັ້ນແຫຼະພີ່ນ້ອງ ເຮັດທຸກຢ່າງຫັ້ນແຫຼະພີ່ນ້ອງ ອາບນ້ຳອາບໃນໃຫ້ນ້ອງໃຫ້ນຸ່ງ ປ້ອນເຂົ້າປ້ອນນ້ຳ ແລະກໍຮູ້ຈັກເຮັດວຽກເຮັດງານ ເດັກນ້ອຍບ້ານນອກແຫຼະພີ່ນ້ອງ ແຕ່ງຢູ່ຄົວກິນ ອັນໃດພໍເປັນຊູ້ເປັນສາວ 10 ປີ 10 ປາຍປີຂຶ້ນໄປ ກໍຮູ້ຈັກໜຶ້ງເຂົ້າເປົ່າໄຟ ແຕ່ງຢູ່ຄົວກິນ ເຮັດຄືຊ່ອຍພໍ່ຊ່ອຍແມ່ໄດ້. ຄັນເດັກນ້ອຍເປັນຜູ້ຊາຍກໍແມ່ນວ່າຫາຢູ່ຫາກິນແຫຼະພີ່ນ້ອງ. ຊີວິດມັນປູກຝັງລ້ຽງເຮົາມາ ພໍ່ແມ່ລ້ຽງເຮົາມາ ແລ້ວກະປູກຝັງຊີວິດຈິດໃຈເນາະ ຫຼືວ່າມັນມີເປັນວິຖີຊີວິດນະ ແຕ່ລະເຂດແຕ່ລະບ່ອນ ໂດຍສະເພາະບ້ານນອກ ໂດຍສະເພາະຊົນນະບົດນີ້ແມ່ນວ່າ ມັນຖືກສ້າງມາວ່າໃຫ້ຍຶດຢັນຕໍ່ສູ້ ດ້ວຍລຳແຂ້ງ ດ້ວຍແຂນຂາທີ່ມີ ພໍ່ແມ່ກະສອນລູກ ກະຖືວ່າເອົາໂຕລອດ ມີພິກໄຫວປະຕິພານໃນການເອົາໂຕລອດຢູ່ໃນໂຕພີ່ນ້ອງ ເປັນວຽກເປັນງານເດ້ພີ່ນ້ອງ. ອັນນີ້ບໍ່ແມ່ນເວົ້ານະ ແຕ່ວ່າສຳລັບຜູ້ທີ່ຢູ່ໃນເມືອງກະບໍ່ເວົ້າເພິ່ນເນາະ ເພິ່ນກະເປັນຄືກັນ ແຕ່ວ່າບາງອາດບາງຄົນກະຊິແມ່ນວ່າຢູ່ໃນຄອບຄົວຖານະບົດບາດທີ່ວ່າດີແດ່ ກະສະບາຍເນາະ ສະບາຍ ບໍ່ໄດ້ທຸກໄດ້ຍາກລຳບາກຫຼາຍພໍປານໃດເນາະ ກະຖືວ່າພໍ່ແມ່ປູທາງໄວ້ໃຫ້ເນາະ ກະແມ່ນວ່າບໍ່ເຮັດກະມີຢູ່ມີກິນເນາະ. ແຕ່ວ່າບ້ານນອກນີ້ບໍ່ໄດ້ ຄັນບໍ່ຫາແລ້ວບໍ່ໄດ້ກິນ ປາກະຢູ່ໃນນ້ຳໄດ໋ພີ່ນ້ອງ ຜັກກະຢູ່ໃນປ່າ ຕ້ອງໄດ້ໄປຫາໄປຊອກເອົາມາເພື່ອຈະເປັນອາຫານ ເອົາຊີວິດລອດດ້ວຍຕົວເອງເນາະພີ່ນ້ອງເນາະ. ບາດນີ້ເວົ້າເລື່ອງບ່າວລອນກໍຄືຕັ້ງແຕ່ອາຍຸ 4 ຫາ 5 ປີນະພີ່ນ້ອງ ນຶກພາບເບິ່ງວ່າ 4 ຫາ 5 ປີນີ້ ບາງຄົນກໍໃຫຍ່ໄວ ບາງຄົນກໍໃຫຍ່ຊ້າ. ບ່າວລອນເປັນຄົນນ້ອຍໆ ຈ່ອຍໆ ເນາະພີ່ນ້ອງເນາະ ເປັນຄົນບໍ່ໃຫຍ່ປານໃດ. ບາດນີ້ບ່າວລອນຫັ້ນ ຕິດພັນຢູ່ກັບເອື້ອຍ ເອື້ອຍເປັນຜູ້ເບິ່ງແຍງເນາະ. ແລ້ວມີມື້ໜຶ່ງເນາະ ມີມື້ໜຶ່ງຫັ້ນ ບ່າວລອນໄປສວນກັບເອື້ອຍເນາະ ສວນກໍບໍ່ໄກຈາກເຮືອນປານໃດເນາະ ສວນກໍບໍ່ໄກຈາກເຮືອນປານໃດດອກພີ່ນ້ອງ ຢູ່ແຄມຫ້ວຍ ຢູ່ຕິດຫ້ວຍເນາະພີ່ນ້ອງເນາະ. ບ່າວທອງລອນກໍໄປນຳເອື້ອຍ ຍ່າງນຳກົ້ນແຫຼະພີ່ນ້ອງເອີຍ. ເອື້ອຍກໍພາໄປສວນ ແລະ ຈຸດປະສົງເອື້ອຍໄປສວນນະແມ່ນຊິໄປຕັດເອົາກົກກ້ວຍເນາະພີ່ນ້ອງເນາະ ເອົາຕົ້ນກ້ວຍ ເອົາຕົ້ນກ້ວຍມາຊອຍພີ່ນ້ອງ ຊອຍແລ້ວກໍຕົ້ມ ຕົ້ມເກືອໝູພີ່ນ້ອງ. ເພາະສະໄໝກ່ອນເຮົາສີເຂົ້ານີ້ ເຮົາສີສາມສີ່ກະສອບ ເພາະວ່າສ່ຳກິນກຸ້ມເດືອນແຫຼະ ເມື່ອມັນເໝິດແລ້ວກໍໄປສີໃໝ່ ຮຳມັນກໍຈະບໍ່ໄດ້ຫຼາຍເນາະ ຮຳຫັ້ນນະ. ແລ້ວລ້ຽງໝູເດ້ພີ່ນ້ອງ ຄົນບ້ານນອກລ້ຽງໝູ ໝູກໍໄດ້ມີສອງສາມໂຕຈັ່ງຊີ້ ກໍກິນເປືອງເດ້ພີ່ນ້ອງໝູ. ບັດນີ້ອາໄສວ່າເຮົາຊິເກືອຮຳນີ້ມັນບໍ່ພຽງພໍ ມັນບໍ່ພຽງພໍ ຕ້ອງໄປຫາກົກບອນ ໄປຫາກົກບອນເນາະ ໄປຫາກົກຢວກ ກໍຄືກ້ວຍ ກົກກ້ວຍ ຕົ້ນກ້ວຍມາຊອຍ ແລ້ວກໍຕົ້ມປົນກັບຮຳກັບຫຍັງແດ່ເນາະພີ່ນ້ອງເນາະ ມີຫຍັງກໍຕົ້ມລົງໄປ ຜັກຂົມໜາມບໍ ຊີ້ນະ ປະເພດຜັກຂົມ ຫຼືວ່າປະເພດກົກບອນຈັ່ງຊີ້ ປະເພດກົກກະບຸກ ປະເພດກົກຕົ້ນກ້ວຍຈັ່ງຊີ້ ເອົາມາຊອຍໆ ແລ້ວກໍຕົ້ມໄດ້ພີ່ນ້ອງ ປົນໃສ່ຮຳໃສ່ຫຍັງຂີ້ແກບໃຫ້ໝູກິນເນາະພີ່ນ້ອງເນາະ ແລ້ວກໍເປັດໄກ່ນຳກໍກິນຄືກັນເນາະພີ່ນ້ອງເນາະ. ບາດນີ້ມື້ນັ້ນຫັ້ນ ບ່າວລອນກໍໄປກັບເອື້ອຍແຫຼະເນາະ ບ່າວທອງລອນກໍໄປກັບເອື້ອຍ ກໍຍ່າງນຳກົ້ນແຫຼະ ເອື້ອຍເບິ່ງເນາະ ເອື້ອຍກໍຖືພ້າບັກໃຫຍ່ໄປແຫຼະ ຊິໄປຟັນກົກກ້ວຍເນາະ ມັນກໍເປັນ ມີປ່າບັກນັດນຳ ມີຕົ້ນກ້ວຍນຳວ່າຊັ້ນຊະ ຈຳໄດ້ເນາະ ເອື້ອຍກໍຈຳໄດ້ ເວລາເຮົາເມືອກໍເວົ້າເລື່ອງລາວນີ້ໃຫ້ລາວຟັງ ລາວກໍຫົວໄປເນາະພີ່ນ້ອງເນາະ ລາວຫົວຂວັນໄປ ລາວຍິ້ມໄປ ລາວຫົວຂຳໆໄປ ເວົ້າໂພໂລລາວນະພີ່ນ້ອງ. ກໍຄືຕອນນັ້ນເນາະ ກໍໄປນຳເອື້ອຍແຫຼະ ບາດນີ້ບັງເອີນລາວຊິປ້ຳກົກກ້ວຍທະນີເນາະ ແລ້ວກໍຊິປ້ຳຫຼາຍກົກຫັ້ນແຫຼະ ເພື່ອມາຊອຍ ຕົ້ມໃຫ້ໝູເນາະ ຕົ້ມໃຫ້ໝູ ເພາະວ່າລ້ຽງໝູ ແຕ່ວ່າມັນມີຕົ້ນໜຶ່ງ ກ້ວຍທະນີ ແຕ່ມັນສຸກເນາະພີ່ນ້ອງ ຕົ້ນກ້ວຍທະນີນີ້ຕົ້ນໃຫຍ່ເດ້ພີ່ນ້ອງ ຕົ້ນໃຫຍ່ແລ້ວກໍສູງ ຕົ້ນປານພີ້ແຫຼະ ຮາວປານພີ້ແຫຼະ ສ່ຳຕົ້ນບັກພ້າວວ່າຊັ້ນຊະ ຕົ້ນໃຫຍ່ ບາດນີ້ມັນຈະ ຊິແມ່ນອີ່ແມ່ ຫຼື ອີ່ພໍ່ນີ້ແຫຼະ ລາວເອົາໄມ້ໄປຄ້ຳໄວ້ເນາະ ຢ້ານມັນຫັກລົງ ເພາະວ່າເຄືອມັນໃຫຍ່ ມັນເຄືອໃຫຍ່ ມັນແກ່ແລ້ວເນາະ ມັນເປັນກ້ວຍທະນີແກ່ແລ້ວ ມັນສຸກ ບາງຫວີກໍສຸກແລ້ວເນາະພີ່ນ້ອງເນາະ. ໃນຫຼາຍໆເດ້ ກ້ວຍຕານີມີໃນຫຼາຍໆ. ບາດນີ້ບ່າວລອນກໍຢືນໃກ້ກັນກັບກົກກ້ວຍແດ່ພີ່ນ້ອງ ບໍ່ໄກຈາກກົກກ້ວຍປານໃດເນາະ ກໍໄປຢືນບຽງໆໄປທາງຂ້າງ. ບາດນີ້ເອື້ອຍຫັ້ນກໍບອກເດ້ ວ່າເອື້ອຍຊິປ້ຳກົກກ້ວຍແລ້ວ ບາດນີ້ເອື້ອຍຊິປ້ຳກົກກ້ວຍ ເອື້ອຍກໍບອກ ບໍ່ມາ ໂດຍທີ່ວ່າບໍ່ມາອູ້ມເຮົາອອກໄປໄກໆ ບໍ່ມາໂຈມເຮົາອອກໄປໄກໆ. ເຮົາກໍໄດ້ຍິນຢູ່ວ່າເອື້ອຍບອກວ່າໃຫ້ຫຍັບໜີ ເຮົາກໍບໍ່ຈັກຫຍັບໜີຊັ້ນນະ ກໍຢາກກິນກ້ວຍສຸກເນາະພີ່ນ້ອງເນາະ ກໍຢືນຢູ່ ແລ້ວເຮົາຄິດວ່າມັນຄືຊິບໍ່ລົ້ມມາທາງເຮົາ ມັນກໍຢູ່ໄກຢູ່ເນາະພີ່ນ້ອງເນາະ ຢູ່ໄກຢູ່ເບື້ອງໜຶ່ງ ແຕ່ເປັນຫຍັງມັນຈັ່ງຫັກມາເນາະພີ່ນ້ອງເນາະ ຫັກມາໃສ່ຂາບ່າວລອນ ພໍດີຂາຫັກ ຫັກກັບທີ່ຂາຂ້າງຊ້າຍແມ່ນຫັກພີ່ນ້ອງ. ກໍຄືລາວຟັນເນາະ ລາວບອກວ່າ ຫຍັບອອກ ມຶງຫຍັບອອກ ລາວວ່າ ມຶງຫຍັບອອກ ມຶງຫຍັບອອກ ກູຊິຟັນກົກກ້ວຍ ມັນຊິລົ້ມໃສ່ມຶງ. ຂ້ອຍກໍຫຍຸດອອກໜ້ອຍໜຶ່ງເນາະ ບ່າວລອນກໍຫຍຸດອອກໜ້ອຍໜຶ່ງ ຫຍັບໆອອກໜ້ອຍໜຶ່ງ ແຕ່ມັນກໍບໍ່ຫວິດເນາະພີ່ນ້ອງ ແຕ່ຈິງມັນຊິຫັກລົ້ມລົງແລ້ວ ແຕ່ວ່າມັນໄປຄາໄມ້ ໄມ້ຄ້ຳໄວ້ຊີ້ ມັນກໍເອນໄປທາງຂ້າງ ມັນກໍລົ້ມບຸ້ມລົງມາໃສ່ບ່າວລອນເນາະ. ໃຄແນ່ແຕ່ບໍ່ຖືກຄໍ ຄັນຖືກຄໍກໍແມ່ນຄໍຫັກຕາຍແລ້ວບໍ່ຈັກ ຄົງຊິບໍ່ມາມີໂອກາດໄດ້ເວົ້າໃຫ້ພີ່ນ້ອງໄດ້ຟັງແບບນີ້ດອກພີ່ນ້ອງ. ບ່າວລອນກໍເງີຍໜ້າໄປຊີ້ເນາະພີ່ນ້ອງ ເງີຍໜ້າປຶບໄປຊີ້ ພໍດີມັນກໍຫວິດໂຍນລົງໃສ່ຂາຂ້າງຊ້າຍ ຊິແມ່ນຢືນບໍ່ແບບວ່າເຄົາລົບທຸງນະ ມັນບໍ່ແມ່ນຢືນແບບຊື່ຕົງ ເຮົາກໍອາດຊິເອົາຂາຊ້າຍອອກແດ່ໜ້ອຍໜຶ່ງ ມັນຈະໄດ້ເນາະ ອາດຊິປະມານນັ້ນ. ກໍເລີຍວ່າກົກກ້ວຍໂຍນໃສ່ກົກຂາຂ້າງຊ້າຍ ພໍດີລົ້ມຟາດລົງກໍແມ່ນຫັກເຂົາເລາະ ກົກຂານີ້ແມ່ນຫັກ ຫັກແລ້ວກະຮ້ອງໄຫ້ແລ້ວ ບາດນີ້ກະລົ້ມຢູ່ຫັ້ນ ເອື້ອຍກະຕົກໃຈແລ້ວ ສັ່ນທະທົດທະທ້າວແລ້ວ ຢ້ານພໍ່ຕີພີ່ນ້ອງ ເອື້ອຍຫັ້ນຢ້ານພໍ່ຕີພີ່ນ້ອງ. ຊື່ເພິ່ນເອີ້ນຊື່ວ່າເອື້ອຍແຂກເນາະພີ່ນ້ອງເນາະ ເອື້ອຍແຂກ ເອື້ອຍເປັນເອື້ອຍກົກເນາະພີ່ນ້ອງ. ເພິ່ນກໍພໍດີຂາຫັກແລ້ວເພິ່ນກໍອຸ້ມຊະ ເພິ່ນອຸ້ມໃສ່ແອວເພິ່ນ ອຸ້ມນ້ອງເນາະ ເພິ່ນກໍອຸ້ມໃສ່ແອວເນາະ ອຸ້ມບ່າວລອນເນາະ ເພິ່ນກໍແລ່ນເມືອ ແລ່ນເມືອ ເພິ່ນກໍວ່າຮ້ອງວ່າ ບັກທອງລອນ ບັກທອງລອນຂາຫັກ ມັນຖືກກົກກ້ວຍລົ້ມໃສ່. ພໍ່ກໍຮ້າຍເດ້ພີ່ນ້ອງເອີຍ ພໍ່ຮ້າຍເດ້ ພໍ່ເປັນຄົນຮ້າຍຄົນໂຫດ ແລ້ວກໍລູກເຕົ້າແຕ່ລະຄົນນີ້ແມ່ນຄຽມ ແລ້ວກໍແມ່ນຢ້ານເດ້. ບັກກອກແລ້ວກໍໃສ່ຫົວສອງສາມບາດ ປອກ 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 ມຶງເປັນຈັ່ງໃດ ມຶງຈະໄປປ້ຳກົກກ້ວຍໃສ່ລູກ ໃສ່ນ້ອງວ່າຊັ້ນ ຂາຫັກຂໍ້ລໍແລ້ວ ລາວກໍຮ້າຍໃສ່ເນາະ. ເອື້ອຍກໍຕົກໃຈ ເອື້ອຍກໍຢ້ານພໍ່ຕີເນາະ ເອື້ອຍກໍແລ່ນໄປດີ້ເດ້ພີ່ນ້ອງ ຈັກໄປດີ້ຢູ່ໃສ ນຳຫາກໍບໍ່ເຫັນພີ່ນ້ອງ ນຳຫາເບິດມື້ ໄປດີ້ ແລ່ນໜີເອື້ອຍ ຢ້ານພໍ່ຕີເນາະພີ່ນ້ອງເນາະ. ບາດນີ້ຂາຫັກຂໍ້ລໍແລ້ວເນາະ ບ້ານພາສາບ່າວລອນກໍເວົ້າເລີມເນາະ ເປັນລາວເລີມ ເປັນເວົ້າຄ້າຍໆສຳນຽງໂໜ່ງ ຄ້າຍໆຄືວຽງຈັນເນາະ. ພໍ່ກໍວ່າ ເອ ເອ ພັດບ້ານເອີຍ ອັນ ມຶງຄືວ່າໄປເຮັດນ້ອງຈັ່ງຊັ້ນ ຂາຫັກຂໍ້ລໍແລ້ວ ຕາຍແລ້ວວ່າຊັ້ນ. ແລ້ວກໍໄປເອີ້ນເອົາໝໍຫວານໝໍຢາມາແລ້ວພີ່ນ້ອງ ບໍ່ມີດອກ ສຸກສາລາກໍບໍ່ທັນມີພີ່ນ້ອງ ບໍ່ ເຄື່ອງວິທະຍາສາດທີ່ວ່າທັນສະໄໝ ເປັນໝໍຫວານໝໍຢາທີ່ວ່າສັກຫວານສັກຢາ ບໍ່ໄດ້ກິນຢາຈັກກ້ອນພີ່ນ້ອງ ກິນແຕ່ຢາຝົນ ຢາຝົນຮາກໄມ້ຝົນໃຫ້ກິນ ແລ້ວກໍຜູກຄໍຕໍ່ແຂນເປົ່າ ໄປຫາໝໍມາ ໝໍຈອດ ໝໍເປົ່າ ໝໍພົ່ນແຫຼະພີ່ນ້ອງ ຕາມພາສາ ຕາມຄວາມເຊື່ອເຮົາແຕ່ກີ້ເນາະ ບໍ່ໄດ້ວ່າຊິເອົາໄປໂຮງໝໍໂຮງໝົດຫຍັງດອກພີ່ນ້ອງ ກໍເປົ່າ ເຂົາກໍເອົາໄມ້ມາແນບມາ ເຂົາເອີ້ນຜະແນກບໍ່ ຫຼືເຂົາເຮັດເວົ້າເອີ້ນວ່າອີ່ສັງພີ່ນ້ອງ ບ່າວລອນກໍບໍ່ຊ່າງຊິເອີ້ນ ຜູ້ໃດຮູ້ກໍຊ່ວຍຄອມເມັນແດ່ເດີ. ຊິເປັນໄມ້ແບບເຮົາສານຕະແຄນະ ໃສ່ຂາເຮົາ ຮັດຂາເຮົາໄວ້ ແລ້ວກໍເປົ່າພົມຢາພົມຫຍັງແຕ່ລະມື້ລະເວັນ ຈະມີເພິ່ນມາເປົ່າໃຫ້ເນາະ ປົວກັບເພິ່ນ ໝໍຈອດວ່າຊັ້ນຊະ ໝໍເວດມົນກົນຄາຖາຫັ້ນແຫຼະວ່າຊັ້ນຊະ ໝໍຢູ່ບ້ານເນາະ ເຂົາເອີ້ນວ່າໝໍຈອດ ແລ້ວກະບໍ່ປະໝາດເນາະພີ່ນ້ອງເນາະ ແມ່ກະເບິ່ງຢູ່ ແຕ່ວ່າແມ່ຫັ້ນເປັນຄົນງໍໆແງໆແດ່ ເປັນຄົນແບບຫູກະບໍ່ໄດ້ຍິນ ຫູໜວກເນາະ ແມ່ຫັ້ນ ສ່ວນໃຫຍ່ແລ້ວແມ່ນແມ່ໃຫຍ່ໂກ ແມ່ຂອງແມ່ອີກພີ່ນ້ອງ ແມ່ໃຫຍ່ຫອມຊື່ລາວ ລາວເບິ່ງບ່າວລອນນີ້ ເບິ່ງ ຄຶດຮອດບຸນຄຸນ ຄຶດຮອດໜ້າລາວ ອໍ ລາວເສຍຊີວິດແລ້ວພີ່ນ້ອງ ລາວເສຍຊີວິດອາຍຸ 100 ກວ່າປີ ຄຶດຮອດພີ່ນ້ອງເອີຍ. ບາງມື້ກະ ນອນກາງຄືນກໍຄິດຮອດລາວ ບາງເທື່ອກໍນ້ຳຕາໄຫຼ ຄິດຮອດລາວ ລາວຈາກໄປແລ້ວ ພີ່ນ້ອງເອີຍ. ລາວເບິ່ງບ່າວລອນນີ້ເບິ່ງແທ້ໆ ໂຈມຂີ້ໂຈມຍ່ຽວ ຂໍໂທດນຳ ໂຈມລຸກໂຈມນັ່ງເບິ່ງ ຢູ່ຄຽງຂ້າງ ບໍ່ໄປໃສ. ເວລາໄຂ້ໜາວນີ້ບໍ່ເອີ້ນຫາແມ່ເນາະ ແມ່ບໍ່ຄ່ອຍເທກແຄ. ບໍ່ແມ່ນວ່າເພິ່ນນັ້ນບໍ່ຈັກເບິ່ງເຮົາ ເບິ່ງຢູ່ຕາມພາສາເພິ່ນເນາະ ແຕ່ວ່າແມ່ນີ້ ແມ່ໃຫຍ່ນີ້ຢູ່ໄຂ້ຂ້າງຮຽງຂ້າງ ຄັນວ່າໄຂ້ບໍ່ກິນຢາກະມີແຮງພີ່ນ້ອງ. ແມ່ກະໄດ້ ແມ່ໃຫຍ່ໂກະກະດີ ມາຢູ່ຂ້າງໆ ມາກອດ ເຮົາຈັບມືເພິ່ນມາປົງໄວ້ໃນເອິກ ແລ້ວກະເຮົາກໍນອນໄປກອດລາວ ຍັງຮູ້ສຶກໄອອຸ່ນ ຄວາມຮັກ ຄວາມເມດຕາ ແລະກະໄອອຸ່ນ ກິ່ນໂຕ ກິ່ນຫອມໂຕຂອງເພິ່ນ ໄອອຸ່ນທີ່ເພິ່ນມີໃຫ້ເຮົາ. ເຮົາຢູ່ໃກ້ພໍ່ໃກ້ແມ່ ເຮົາມັກໄປຊົມ ໄປກອດ ໄປເຄຍກັບແມ່ຫັ້ນນະ ເຮົາຊິຮູ້ຈັກລະວ່າຄວາມຮູ້ສຶກ ກິ່ນອາຍຄວາມຮັກຂອງເພິ່ນ ແລະກະເຮົາກະມີໃຫ້ເພິ່ນ ເພິ່ນກະມີໃຫ້ເຮົານະ. ມັນຊິຮູ້ສຶກໄດ້ຢູ່ໃນຫົວອົກຫົວໃຈ ເຖິງແມ່ນເພິ່ນຊິຂຶ້ນສະຫວັນຊັ້ນຟ້າຈາກໂລກນີ້ໄປແລ້ວກະຢ່າ ແຕ່ເຮົາຫັ້ນຍັງຮູ້ສຶກໄດ້ນະພີ່ນ້ອງ. ເພິ່ນເບິ່ງໄດ໋ ເອົາວ່າເນາະ ຢາມາໃຫ້ກິນ ໄຂ້ຂຶ້ນ ເອົານ້ຳມາລູບຄຳ ເຊັດຕົນເຊັດໂຕໃຫ້ເບິ່ງ ໃຫ້ ພີ່ນ້ອງເອີຍ. ເກືອບວ່າຕາຍຄືນແຫຼະພີ່ນ້ອງເອີຍ ຕາຍແລ້ວເກີດໃໝ່ພີ່ນ້ອງ. ບໍ່ແມ່ນວ່າຂາຫັກ ໄຂ້ສັ່ນສະບັ້ນຊິຕາຍເຂົາ ແຕ່ກໍລອດຊີວິດມາພີ່ນ້ອງ. ອັນນີ້ເວົ້າເລື່ອງລາວສູ່ຟັງວ່າບ່າວລອນຂາຫັກ ເອື້ອຍປ້ຳກົກກ້ວຍໃສ່ພີ່ນ້ອງເອີຍ. ບັດນີ້ເຂົາກໍໄປນຳເອົາເອື້ອຍມາ ຈັກໄປດີ້ຢູ່ໃສ ຫາເບິດມື້ ກະເພາະວ່າບໍ່ຕີເອື້ອຍ ວ່າຢ້ານພໍ່ຕີເນາະ ພໍ່ຊິຮ້າຍນະ ກະຕົກໃຈເນາະ. ຊີ້ແຫຼະ ຊີວິດບ້ານນອກເຮົາ ຄວາມທຸກຄວາມຍາກແຕ່ກີ້ແຕ່ກ່ອນເນາະ ບໍ່ແມ່ນງ່າຍພີ່ນ້ອງເອີຍ. ບໍ່ແມ່ນງ່າຍ ພໍ່ແມ່ກໍທຸກນຳເຮົາຫຼາຍ ລ້ຽງລູກມາແຕ່ລະຄົນພີ່ນ້ອງ. ຈັ່ງວ່າລູກເຕົ້າແຕ່ລະຄົນນີ້ລ້ຽງແບບຖິ້ມແບບທຸ່ມກໍແມ່ນເນາະພີ່ນ້ອງ ລ້ຽງແບບທຳມະຊາດ ເຫຼືອຕາຍຈັ່ງວ່າຍັງພີ່ນ້ອງ. ໄຂ້ມາເລເລຍ ໄຂ້ຍຸງ ໄຂ້ເລືອດອອກ ກໍວ່າຜີເຂົ້າເຈົ້າສູນ ຊິວ່າເອົາມາໂຮງໝໍກໍໄກ ໂຮງໝໍຂີ່ເຮືອມາໄດ໋ພີ່ນ້ອງ ຂ້າມເກາະຂ້າມລອນ ຊ້ຳຊິມາຮອດໂຮງໝໍ. ແຕ່ກ່ອນມັນກໍບໍ່ທັນສະໄໝ ບ້ານເມືອງກໍຍັງບໍ່ທັນຈະເລີນນະພີ່ນ້ອງ ສຸກສາລາກໍບໍ່ມີ ອາໄສເປັນທີ່ຈັ້ງທີ່ປຶງກໍແມ່ນວັດວາອາຮາມ ຄູບາອາຈານ ໝໍຫວ່ານ ໝໍຢາລາວນີ້ແຫຼະພີ່ນ້ອງ ເປົ່າພົ້ນກັນ. ຄັນຜູ້ໃດບຸນຍັງກໍຈັ່ງວ່າຍັງເນາະ ບຸນບໍ່ຫຼາຍກໍແມ່ນຕາຍປາແຫຼະພີ່ນ້ອງ. ເອື້ອຍນ້ອງບັກຫຼາຍໆຄົນ ສາມສີ່ຄົນແມ່ນຕາຍປາເບິດ ຍ້ອນວ່າວິທະຍາສາດຍັງບໍ່ທັນກວ້າງໄກ ພໍ່ແມ່ສະຕິການຕື່ນໂຕໃນການດີບເດັ່ງເອົາລູກເອົາເຕົ້າໄປປິ່ນໄປປົວ ໂຮງໝຸນໂຮງໝໍກະບໍ່ມີຄວາມຮູ້ສຶກແບບວ່າໄວວາງທາງເຫດທັນການແບບນັ້ນ ມີແຕ່ວ່າປິ່ນປົວໄປຕາມມີຕາມເກີດໄດ໋ພີ່ນ້ອງ. ອັນນີ້ເລື່ອງທີໜຶ່ງເນາະພີ່ນ້ອງເນາະ ເລື່ອງທີໜຶ່ງກໍຄືຂາບ່າວລອນຫັກເນາະພີ່ນ້ອງ ກໍປິ່ນປົວມາຈົນເຊົາຈົນຈອດຫັ້ນນະພີ່ນ້ອງ ຈົນໃຫຍ່ກາງໜ້າບານມາເນາະ. ບາດນີ້ມີອີກເລື່ອງທີສອງ ບ່າວລອນກໍໃຊ້ຊີວິດໄປເລື້ອຍໆເນາະ ຕາມພາສາບ້ານນອກເຮົາແຫຼະ. ຫຼັງຈາກຂາເຊົາແລ້ວກໍມາຮອດໄລຍະໜຶ່ງ ບ່າວລອນເປັນໄຂ້ໜັກພີ່ນ້ອງ ໄຂ້ໜັກ. ມີຊ່ວງໜຶ່ງໄຂ້ໜັກ ແມ່ເວົ້າໃຫ້ຟັງວ່າໄຂ້ໜັກ ອັນໂຕນີ້ບ່າວລອນຈຳບໍ່ໄດ້ປານໃດ ໄຂ້ໜັກ ບ່າວລອນນະ. ບາດນີ້ໄຂ້ຈົນວ່າຕາຄ້າງ ຈົນຊິບໍ່ຍັງເປັນຄົນ ແບບວ່າຜິວເຫຼືອງກ່ຳເຂົ້າເບິດແລ້ວ ແບບວ່າຄິດວ່າຊິບໍ່ຍັງແຫຼະ ແມ່ຄິດວ່າຊິບໍ່ຍັງ. ບາດນີ້ກະຄ່ອຍໆດີຟື້ນຂຶ້ນມາຄືນ ຈັ່ງວ່າຟື້ນຂຶ້ນມາ ຈັ່ງວ່າຍັງມີຊີວິດຕໍ່ຂຶ້ນມາໄດ້ ຈົນຮອດປັດຈຸບັນນີ້ພີ່ນ້ອງ. ອັນນີ້ເລື່ອງໄຂ້ເນາະ ໄຂ້ອາດຊິແມ່ນໄຂ້ຍຸງ ໄຂ້ຍຸງຫັ້ນແຫຼະພີ່ນ້ອງ ພາສາບ້ານເຮົາຄືປັດຈຸບັນນີ້ເອີ້ນວ່າໄຂ້ຍຸງຫັ້ນແຫຼະພີ່ນ້ອງ. ເພາະແຕ່ກ່ອນຫາມຸ້ງຫາມ່ານຊິກາງກໍບໍ່ມີເດ້ພີ່ນ້ອງ ສຸມຂີ້ງົວ ສຸມຂີ້ງົວຂີ້ຄວາຍ ອູດຍາມຕົວຄ່ຳ ບາງເທື່ອບໍ່ມີກໍກະໂປະບັກພ້າວ ຫຼືວ່າເປືອກບັກພ້າວ ອູດຄວັນ ຊິເປັນປອດຕາຍພີ່ນ້ອງເອີຍ. ຄວັນກຸ້ມຄວັນກວມ ຈັກແສບຫູແສບຕາ ມັນບໍ່ມີແນວທີ່ຈະໄລ່ຍຸງໄລ່ຮີດ ສຸມອູດຄືກັບງົວກັບຄວາຍນີ້ພີ່ນ້ອງ ໄລ່ຍຸງ. ບ່າວລອນກໍນອນບໍ່ຫຼັບ ໄຟມັນອຸ້ງຂຶ້ນມາເທິງເຮືອນ ແລ້ວກໍຈັກຊິຫາຍໃຈຈັ່ງໃດເນາະ ແຕ່ກໍລອດຕາຍມາພີ່ນ້ອງເອີຍ. ຄັນຊິເປັນໂລກປອດໂລກແປດກໍຊິສະສົມມາແຫຼະພີ່ນ້ອງ. ບັດນີ້ເລື່ອງທີສອງກໍເປັນເລື່ອງຕາຍຄືນຄືກັນ. ເລື່ອງທີໜຶ່ງກໍຄືຂາຫັກເນາະ ກໍສ່ຳຕາຍຄືນຄືກັນ. ເລື່ອງທີສອງກໍໄຂ້ຕາຍຄືນ. ເລື່ອງທີສາມນີ້ບ່າວລອນຈື່ໄດ້ ຕາຍເທື່ອທີສາມນີ້ຈື່ໄດ້ພີ່ນ້ອງ. ກໍຄືເປັນໄຂ້ ຊ່ວງນັ້ນເປັນໄຂ້ ໄຂ້ແຮງຂະໜາດ. ແມ່ໃຫຍ່ນີ້ກໍບໍ່ເວັ້ນກັບແມ່ໃຫຍ່ໂກະນີ້ແຫຼະ ແມ່ໃຫຍ່ຫອມນີ້ແຫຼະ ທີ່ລາວເບິ່ງຮັກເບິ່ງແຍງເຮົາເນາະ. ນອນຢູ່ເຊຍເຮືອນເໜືອເນາະ ນີ້ມັນຊິມີພະນັກເຊຍຢູ່ເຊຍເຮືອນເບື້ອງຂ້າງເໜືອເນາະ ກະເບື້ອງຄັນໄດນະ ກະນອນໄຂ້ ເອົາຫວານເອົາຢາມາໃຫ້ກິນ ຈັ່ງໃດກໍບໍ່ລົງ ໄຂ້ສັ່ນຄາງສັ່ນກະກະກະ. ແມ່ໃຫຍ່ລາວຢ້ານຄາງແຂງເນາະ ລາວກໍເອົາມືໄປເຂົ້າປາກ ບ່າວລອນກໍກັດ ລາວວ່າ ໂອ້ຍ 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 ລາວວ່າ ກັດມືກູຊິຂາດແລ້ວ ລາວວ່າ ມັນຄາງແຂງແລ້ວ ບັກຕອງລອນ ມັນຄາງແຂງແລ້ວ ມຶງມາເບິ່ງເບິ່ງ ລາວວ່າ. ລາວເອີ້ນລູກເອີ້ນເຕົ້າວ່າມາ ເຂົາກໍແຕກບ້ານແຕກເມືອງມາເບິ່ງໄດ໋ ບ່າວລອນຊິຕາຍເດ້ ບ່າວຕອງລອນຊິຕາຍແລ້ວ ມັນຄາງແຂງແລ້ວ ມັນຊິຕາຍແລ້ວ. ເຂົາກໍສິກ ເຂົາກໍເອົານ້ຳມາພົມມາລູບ ຈັກເຂົາເຮັດແນວໃດ ບໍ່ຈັກເປົ່າຈັກພົ່ນພີ່ນ້ອງ. ແຕ່ວ່າບ່າວລອນກໍຈື່ໄດ້ແດ່ ບໍ່ໄດ້ແນ່ໃດ ແຕ່ວ່າຈື່ພໍລາງໆ ແຕ່ວ່າຈື່ໄດ້ເປັນຊັອດເປັນຊັອດໄປນະ ແຕ່ວ່າບໍ່ຈື່ແບບລະອຽດເບິດນະພີ່ນ້ອງ. ບ່າວລອນຈື່ໄດ້ ກໍຄືໄດ້ຍິນສຽງເຂົາຮ້ອງໃນຫູນີ້ວ່າ ມັນຊິຕາຍແລ້ວ. ບ່າວລອນບໍ່ມີແຮງແຫຼະ ຊິຮ້ອງວ່າ ໂອ້ຍ ຈັ່ງຊັ້ນຈັ່ງຊີ້ ບໍ່ຈັກ ມີແຕ່ແບບວ່າມັນແຂງ ຊິເວົ້າອອກກໍເວົ້າບໍ່ໄດ້ ຄາງຊິແຂງພີ່ນ້ອງ ຄາງນີ້ຊິແຂງ ແລ້ວກໍຕາສົ້ນຂຶ້ນ ແບບວ່າມັນໄຂ້ຂຶ້ນແຮງນະ ຊິແມ່ນແນວນັ້ນເນາະພີ່ນ້ອງ. ບາດນີ້ລາວກໍແຕກບ້ານແຕກເມືອງເນາະ ເຂົາກໍເອົາເຂົ້າມານອນໃນເຮືອນເນາະ. ຫຼັງຈາກຄາງແຂງນີ້ ແລະ ແມ່ໃຫຍ່ລາວກໍເອົາກະບ່ວງງັດປາກ ບໍ່ໃຫ້ອັນນັ້ນ ລາວຖົກມືອອກ ເອົາກະບ່ວງມາງັດປາກ ຢ້ານຄາງແຂງ ຢ້ານກັດດິ້ນຕົວເອງຕາຍນະພີ່ນ້ອງ. ບາດນີ້ເພິ່ນກະເອົາ ອຸ້ມເຂົ້າມາໃນເຮືອນເນາະພີ່ນ້ອງເນາະ ອຸ້ມເຂົ້າມາໃນເຮືອນ. ບາດນີ້ເຂົາໄປເອີ້ນລຸງຊົນມາເປົ່າ ເປັນໝໍພະທຳນະ ເປັນໝໍພະທຳຢູ່ໃນບ້ານນັ້ນແຫຼະ ໝໍປົວຜູກປົວຄົນ ທີ່ວ່າເຂົາໄປໃສ່ພໍ່ລ້ຽງພໍ່ລົມນຳນະພີ່ນ້ອງ ໄປນັບຖື ໄປຂຶ້ນຄູບາອາຈານນຳນະພີ່ນ້ອງ. ບ້ານອື່ນບໍ່ຮູ້ວ່າມີບໍ່ແບບນີ້ເນາະ ແບບໝໍພະທຳໃນບ້ານນະພີ່ນ້ອງ. ໝໍປົວຜູກປົວຄົນ ເປັນໝໍພະທຳຫັ້ນແຫຼະພີ່ນ້ອງ. ກໍເວົ້າງ່າຍໆວ່າເປັນທີ່ເພິ່ງທາງໃຈ ເປັນຜູ້ນຳທາງດ້ານຈິດວິນຍານວ່າຊັ້ນຊະ ຊິເວົ້າຈັ່ງຊັ້ນກໍແມ່ນເນາະ. ບາດນີ້ກໍເອີ້ນພໍ່ເຖົ້າດິນ ແຕ່ກ່ອນພໍ່ເຖົ້າດິນຍັງມີຊີວິດຢູ່ເນາະ. ພໍ່ເຖົ້າດິນ ພໍ່ເຖົ້າດິນນີ້ເປັນ ຊິເປັນນ້ອງເຂີຍແມ່ໃຫຍ່ຫອມກໍໄດ້ເນາະ ເປັນນ້ອງເຂີຍພໍ່ໃຫຍ່ຫອມ ແມ່ໃຫຍ່ຫອມກໍໄດ້ ກໍຄືພໍ່ເຖົ້າດິນນີ້ເນາະ ເປັນຜົວໃໝ່ຂອງແມ່ຖະແຫວນເນາະ ກໍຄືນ້ອງຊາຍແມ່ໃຫຍ່ຫອມນີ້ ໄປເອົາແມ່ຖະແຫວນເນາະ. ບາດນີ້ລາວເປັນນາຍຄູເນາະ ລາວໄປເອົາແມ່ຖະແຫວນ ບາດນີ້ແມ່ຖະແຫວນ ບາດນີ້ລາວຖືກຟ້າຜ່າຕາຍເນາະ. ກໍພໍດີຫຼັງຈາກນັ້ນພໍ່ເຖົ້າດິນກໍມາເອົາແມ່ຖະແຫວນອີກເນາະ ສະແດງວ່າແມ່ຖະແຫວນນີ້ເປັນນ້ອງໃພ້ລາວເນາະ ພໍ່ເຖົ້າດິນນີ້ກໍເປັນຜົວໃໝ່ຂອງແມ່ຖະແຫວນ ວ່າຊັ້ນຊະ. ຕາມທັນບໍ່ພີ່ນ້ອງ ບ່າວລອນເວົ້າ. ບາດນີ້ຫຼັງຈາກນ້ອງລາວຕາຍເນາະ ກໍແມ່ນວ່າແມ່ຖະແຫວນນີ້ ທີ່ວ່າເປັນນ້ອງໃພ້ລາວນີ້ ມາເອົາຜົວໃໝ່ກໍຄືພໍ່ເຖົ້າດິນເນາະ. ບາດນີ້ກໍຍ້ອນກັບມາເນາະ ກໍຄືບ່າວລອນນະຄາງແຂງເນາະ ບ່າວລອນຊິຕາຍແລ້ວເນາະ ບ່າວລອນກໍຮ້ອງຫາແຕ່ແມ່ໃຫຍ່ໄດ໋ພີ່ນ້ອງເອີຍ ແມ່ໃຫຍ່ ຢ່າມາຢູ່ໃກ້ຂ້ອຍແດ່ ຂ້ອຍຢ້ານ ຂ້ອຍຢ້ານ ແມ່ໃຫຍ່ມານັ່ງຂ້າງໆຂ້ອຍແດ່ ຂ້ອຍຢ້ານ ຂ້ອຍຢາກໃຫ້ເຈົ້າຢູ່ຂ້າງໆ ລາວຊິໄປໃສກໍບໍ່ໄດ້ພີ່ນ້ອງ ເອີ້ນລາວໄວ້ ຈັບແຂນລາວໄວ້ ຢ້ານໄປເບິດທຸກອັນທຸກແນວ ຢ້ານ ຄືຊິມີຄົນມາເອົານີ້ ອັນຄວາມຢ້ານ ຢ້ານຕາຍກໍແມ່ນ ຊິແມ່ນຢ້ານຕາຍນະພີ່ນ້ອງ ມັນຮູ້ສຶກແບບຢ້ານສະທົດສະທ້ານຢູ່ເດ້ພີ່ນ້ອງ ຊິຕາຍອີ່ຫຼີເດ້ພີ່ນ້ອງ. ຄັນວ່າເອົາບໍ່ທັນກໍຊິແມ່ນຕາຍ ຕາຍແລ້ວກໍຈັກຊິໄປຈັ່ງໃດແລ້ວ. ເຂົາວ່າຕາຍຄືນ ແມ່ໃຫຍ່ລາວວ່າຕາຍຄືນບໍ່ ແບບຄືບໍ່ຫາຍໃຈນີ້ ແບບມ້ອຍມັບໄປໄດ້ຈັກຄາວກໍຟື້ນໂຕຂຶ້ນມາ ແບບຫາຍໃຈວອດໆອອກມາ ຫາຍໃຈປານະພີ່ນ້ອງ ຊິຕາຍແລ້ວ. ບາດນີ້ຈຳຄວາມໄດ້ ເຂົາກໍເອີ້ນພໍ່ເຖົ້າອຸ ພໍ່ເຖົ້າດິນເນາະ ພໍ່ເຖົ້າດິນນີ້ມາເປົ່າໃຫ້ເນາະ ແລ້ວກໍເປົ່າໃຫ້ ເປົ່າກໍຄືວ່າເຢັນໄຄແນ່ໃດ ອາການຂອງການເປົ່າກໍເຢັນ ຜູກຄໍຕໍ່ແຂນໃຫ້. ບາດສີເລິກໆມາ ບາດນີ້ສີເລິກໆມາກໍເປັນອີກແລ້ວພີ່ນ້ອງ ສີເລິກໆມາກໍເປັນອີກ ຊັກຈັ່ງຊີ້ລະ ຊິຕາຍແລ້ວ ຊັກເຂົ້າ ຕາເຊືອກຕາຊົນເຂົ້າ. ແລ້ວຊັອດເດັດບ່ອນນີ້ເນາະພີ່ນ້ອງເນາະ ທີ່ບ່າວລອນຊິເວົ້າ ເວົ້າແລ້ວໜັງຄີງລຸກພີ່ນ້ອງ ເວົ້າແລ້ວຊິຢ້ານໆມາໂລດພີ່ນ້ອງ. ມາຮອດນີ້ນີ້ ຊີວິດຈິງອີ່ຫຼີໃດ໋ພີ່ນ້ອງ. ຂໍໃຫ້ຟັງໄວ້ວ່າ ຈົ່ງມີວິຈາລະນະຍານໃນການຮັບຟັງເດີພີ່ນ້ອງເດີ. ບໍ່ຮູ້ວ່າໃຜຊິເປັນແບບບ່າວລອນບໍ່ເນາະ. ມາຮອດນີ້ນີ້ ບ່າວລອນຊິຕາຍແຮງອີ່ຫຼີໃດ໋ພີ່ນ້ອງ. ມັນເປັນພາບນິມິດຂຶ້ນມາໃຫ້ເຮົາເຫັນ ວ່າຈິດຄືຄ້າຍໆຄືຈິດເຮົາລ່ອງລອຍ ຄືວ່າແມ່ນຮ່າງເຮົາບໍ່ ຄືຊິວ່າຈິດວິນຍານເຮົາ ຫຼືວ່າເວົ້າພາສາແບບເດີມໆ ແບບບ້ານບ່າວລອນວ່າຂວັນເງົາ ຫຼືວ່າຈິດວິນຍານນະ ມັນຄືອອກຈາກໂຕແລ້ວນີ້ ໄປເຫັນເຮົານອນກະລະງອງຢູ່ພີ່ນ້ອງ ໄປເຫັນຄືເຮົານອນລະງອງຢູ່ ເຫັນເຮົານອນສະພາບນອນຢູ່ ຄືວ່າຈິດວິນຍານອອກແລ້ວນີ້. ບາດນີ້ບ່າວລອນຫັ້ນຢ້ານ ຢ້ານ ໃນພາບທຳອິດຫັ້ນ ທີ່ເຫັນຫັ້ນ ຄືວັງນ້ຳບັກໃຫຍ່ໆ ແຕ່ກໍຄ້າຍໆຄືຢູ່ໃນໝໍ້ຂາງ ໝໍ້ຂາງທີ່ເຮົາເຮັດກິນນະພີ່ນ້ອງ ກະທະຫັ້ນນະພີ່ນ້ອງ ແລ້ວນ້ຳໄຫຼວົນໄປຄືວັງໃຫຍ່ແທ້ ແຕ່ວ່າຄືມີຂອບ ຂອບກໍຄືໝໍ້ຂາງຫັ້ນແຫຼະພີ່ນ້ອງ. ບ່າວລອນມາຄິດ ຄິດບ້າໆ ຄິດເອົາເອງນີ້ພີ່ນ້ອງ ນະລົກບໍ່ ເປັນໝໍ້ທອງແດງບໍ່ ບ່າວລອນກໍວ່າ ຄິດເອົາເອງນະ ກູເຮັດບາບເຮັດກຳອີ່ຫຍັງໄວ້ບໍ່ ກະຫາກໍເດັກນ້ອຍເກີດມາສ່ຳໜຶ່ງ ຄືຊິເຮັດບາບມາແຕ່ຊາດກ່ອນບໍ່ ຫຼືວ່າບາບໃນຊາດນີ້. ໃນຄວາມຮູ້ສຶກນີ້ມາຄິດຕອນວ່າເຮົາໃຫຍ່ຂຶ້ນມາແຫຼະ ບ່າວລອນໄດ້ບວດໄດ້ຮຽນເດ້ ໄດ້ບວດເປັນເນນ ໄດ້ບວດເປັນພະ ກໍໄດ້ບວດພີ່ນ້ອງ ແຕ່ວ່າມາຄິດຍ້ອນຫຼັງໄປກັບໄປຄືນວ່າ ຕັ້ງແຕ່ກ່ອນເຮົາເຫັນພາບນິມິດຕົວນັ້ນ ຈຳໄດ້ວ່າເຮົາເປັນບາບ ເຮັດບາບເຮັດກຳ ເຮົາຊິໄປຕົກນະລົກໝໍ້ທອງແດງບໍ່ ມາຄິດບ້າໆເອງໄດ໋. ມັນຈິດມັນລ່ອງລອຍໄປເລີຍ ມັນແບບວ່າເຮົາບໍ່ມີຄວາມສະຫງົບໃນຈິດໃຈນະພີ່ນ້ອງ. ທຸຄະຕິປະຕິກັງຂານະພີ່ນ້ອງ ມັນເປັນແບບເປັນ ຖ້າວ່າຈິດເຮົາມັນງ່ຽງໄປທາງອະກຸສົນລະກຳ ຫຼືວ່າໄປນຶກເຫັນແບບບາບແບບກຳຕົວເອງເຮັດ ຫຼືວ່າຈິດໃຈເສົ້າໝອງ ມັນກໍຊິໄປເກີດໃນນະລົກໝົກໄໝ້ ຫຼືຊິໄປເກີດໃນບ່ອນທີ່ຕ່ຳແຫຼະ ພົບພູມທີ່ຕ່ຳບໍ່ ບ່າວລອນກໍມາຄິດໄດ໋. ຖ້າຈິດໃຈມັນບໍ່ເປັນທຸກເປັນຮ້ອນ ອາດຊິມີນິມິດວ່າໄປສະຫວົງສະຫວັນບໍ່ ຫຼືວ່າທີ່ເປັນແສງສະຫວ່າງກວ່ານັ້ນ ອາດຊິໄປສະຫວັນຊັ້ນຟ້າບໍ່ ອັນນີ້ກໍບໍ່ຮູ້ເນາະພີ່ນ້ອງ. ແຕ່ວ່າໃນພາບນິມິດເຫັນນີ້ ເປັນຄືວັງນ້ຳນີ້ ເປັນຄືວັງນ້ຳນີ້ ເປັນໄຫຼວຽນເວີນຢູ່ຈັ່ງຊັ້ນແຫຼະພີ່ນ້ອງ. ບ່າວລອນກໍມາຄິດເບິ່ງໃນມຸມໜຶ່ງ ກໍຄືຄ້າຍໆໝໍ້ຂາງ ບ່າວລອນກໍຄືບ່າວລອນຄິດເນາະ ຜູ້ໃດທີ່ເຂົ້າຄົວເຮັດແຕ່ງຢູ່ຄົວກິນ ອາດຊິນຶກພາບອອກເຫັນເດີພີ່ນ້ອງເດີ. ຄ້າຍໆຄືເຂົາຄົນເຂົ້າປາດພີ່ນ້ອງ ຄົນເຂົ້າປາດ ຫຼືແຕ່ງກິນເປັນໝໍ້ຂາງພາຊະນະໃຫຍ່ໆ ຄືໝໍ້ກະທະໃຫຍ່ໆນະ ທີ່ເຂົາຈະເອົາໄມ້ກະຈອງເນາະ ກະຈອງຫຼືໄມ້ໃຫຍ່ໆ ຍາມບ້ານນອກເນາະ ຍາມມີບຸນມີທານ ມີສິນກິນທານ ເຂົາຊິມາເຕົ້າລວມກັນແຕ່ງຢູ່ຄົວກິນຫຼາຍຜູ້ຫຼາຍຄົນ ເບິດບ້ານເບິດເມືອງມາຊ່ອຍກັນ ເຂົາຊິເຮັດບຸນແຈກເຂົ້າຫຍັງຕ່າງໆ ມັນຈະມີ ເອີ້ນວ່າເຮັດເຂົ້າປາດ ຂະໜົມນະ ຂະໜົມປາດນະ ເປັນແບບ ເອີ້ນວ່າວຸ້ນ ເປັນແບບວຸ້ນ ເປັນແບບເຂົ້າປາດຫັ້ນແຫຼະພີ່ນ້ອງ ຄືເອີ້ນເຂົ້າປາດເນາະ ບ້ານບ່າວລອນເອີ້ນເຂົ້າປາດເນາະພີ່ນ້ອງ. ຈະເອົາໄມ້ຄົນ ໄມ້ໃຫຍ່ໆ ຄົນວຽນໄປວຽນມາຈັ່ງຊັ້ນ ຄ້າຍໆແບບນັ້ນພີ່ນ້ອງ. ອາການຂອງເຮົາເປັນຫັ້ນນະ ຄິດໄປວ່າມັນຄືມີນ້ຳມີໃນ ຄືເປັນປ່າເປັນດົງພົງໄພ ລ່ອງລອຍໄປ ຈິດວິນຍານເຮົານະ ຄືວ່າລ່ອງລອຍໄປນຳປ່ານຳເຂົາ ເຫັນບ່ອນນັ້ນບ່ອນນີ້ ໄປເລີຍໄປ. ຈິດອອກຈາກຮ່າງຈາກກາຍໄປແລ້ວບໍ? ມາຄິດເບິ່ງຍ້ອນຫຼັງວ່າ ບ່າວລອນມາຄິດເບິ່ງ ບ່າວກອນກໍນັ່ງສະມາທິ ໄປປະພຶດປະຕິບັດທຳບ່ອນນັ້ນບ່ອນນີ້ ໄປເບິ່ງ ໄປບ່ອນນັ້ນບ່ອນນີ້ ບາງເທື່ອກໍຄິດມາໄດ້ ບັດກ່ອນຊິນອນກໍຄິດມາເຫັນສະພາບຕອນທີ່ວ່າຍັງນ້ອຍນະ ຕອນບ່າວລອນເຄີຍເປັນນະ ສະພາວະແບບນັ້ນ ວ່າເຄີຍແບບວ່າຄ້າຍໆຄືວ່າຕາຍຫັ້ນນະພີ່ນ້ອງ. ເຫັນຕົວເອງແບບນອນຢູ່ ແຕ່ວ່າຈິດຕົວເອງຄືວ່າລ່ອງລອຍໄປນະ ເຫັນອັນນັ້ນເຫັນອັນນີ້ນະພີ່ນ້ອງ. ບາດນີ້ບ່າວລອນກໍກັບມາຢູ່ໃນຈິດຕົວເອງນະ ກັບເຂົ້າມາຢູ່ໃນຈິດຕົວເອງ ມາມີສະຕິຂຶ້ນໄດ້ນະ ກະຄືຕົວເອງນອນຢູ່ ແຕ່ໃນຄວາມຮູ້ສຶກໜຶ່ງກະຄືຕົວເອງອອກໄປນອກນະພີ່ນ້ອງ ມັນຊິເປັນແບບນັ້ນ. ບັດທີນີ້ຫັ້ນ ເລື່ອນລອຍໄປ ເຫັນບ່ອນຫັ້ນ ເຫັນປ່າ ເຫັນໄຮ່ ເຫັນນາ ບ່ອນນັ້ນບ່ອນນີ້ ໄປເລີຍໄປ ກໍມີຄົນເອີ້ນໄດ໋ ແມ່ໃຫຍ່ເອີ້ນບໍ ຫຼືວ່າຜູ້ຄົນພໍ່ແມ່ຢູ່ໃກ້ຄຽງເຂົາມາເບິ່ງເນາະ ເພາະວ່າມັນເປັນໜັກແຮງແລ້ວ ມັນຄືຊິຕາຍແລ້ວ ເຂົາກໍມາແຕກຄົນໃນບ້ານໃນເມືອງ ພີ່ນ້ອງປ້ອງປາຍກໍຊິມາເບິ່ງຊັ້ນເດ ເຂົາກໍຊິເອີ້ນ ທອງຫຼອດເອີຍ ທອງຫຼອດເອີຍ ຈັ່ງຊັ້ນບໍ. ກໍໄດ້ຍິນເຂົາສຽງເອີ້ນ ກະຈິດກະກັບມາຢູ່ກັບເນື້ອກັບໂຕໄດ໋ ບາດນີ້ກະຍັງຢ້ານຢູ່ ຢ້ານ ມີແຕ່ຊິ ບາງເທື່ອກໍຄືຊິລຸກແລ່ນໄປເລີຍນີ້ພີ່ນ້ອງ. ຄັນລຸກແລ່ນໄປເລີຍອາດຊິເປັນບ້າເປັນໂມກໍມີ ພີ່ນ້ອງເອີຍ ເປັນແນວນັ້ນແຫຼະ ຄົນຊິເປັນບ້າ. ຄັນວ່າລອດຊີວິດມາກໍຊິເປັນບ້າ ຄັນວ່າລຸກແລ່ນລຸກຫຍັງໄປເລີຍ ຢ້ານແຮງຫັ້ນນະ. ມັນມີຄວາມຢ້ານຢູ່ຕະຫຼອດເວລາ ກະສັບກະສ່າຍພີ່ນ້ອງ. ໂອ້ ຄົນຊິຕາຍນີ້ຊິເປັນຈັ່ງຊີ້ບໍ? ບ່າວລອນກໍມາຄິດເບິ່ງ ເພາະວ່າເຄີຍເຫັນເຂົາຕາຍເນາະ. ບາງຄົນກໍຕາຍດ້ວຍຄວາມສະຫງົບ ບາງຄົນກໍຕາຍແບບດີ້ນລົນຫົນຫວຍເນາະພີ່ນ້ອງເນາະ. ຊາມຊິຕາຍນະພີ່ນ້ອງ ຮ້ອງໂຮ ຈັກເຈັບປວດບ່ອນຫັ້ນບ່ອນນີ້ນະພີ່ນ້ອງ. ບ່າວລອນເຄີຍເຫັນເນາະ ບ່າວລອນກໍມາປຽບທຽບມາຄິດເບິ່ງ ໂອ້ ມັນເປັນຈັ່ງຊີ້ບໍ ບ່າວລອນວ່າ. ບາດນີ້ມັນມີພາບພາບໜຶ່ງເຫັນວຶບຂຶ້ນມາອີກ ກໍຄືໄຟພີ່ນ້ອງ ໄຟຫັ້ນມັນຄ້າຍໆຄືໄຟໄໝ້ໄຮ່ ຄືເຮົາຈູດໄຮ່ຊັ້ນແຫຼະ. ແຕ່ລັກສະນະຈູດໄຮ່ມັນຍັງວ່າມີຄວັນມີຫຍັງແດ່ໃດ໋ພີ່ນ້ອງ ມີຄວັນແປວ ຄວັນແປວຫຍັງ ເປັນໄຟແປວ ມັນມີຄວັນມີຫຍັງຫຼາຍ. ອັນນີ້ບໍ່ຄ່ອຍມີຄວັນຫຼາຍ ຄ້າຍໆໄຟໄໝ້ເຮືອນ ຄ້າຍໆໄຟໄໝ້ຫຍ້າ ໄຟໄໝ້ຫຍ້າ ໄຟໄໝ້ນ້ຳມັນຊັ້ນແຫຼະ ຄວັນຈະບໍ່ຫຼາຍປານໃດ ແຕ່ວ່າແປວໄຟສີແດງຈະຫຼາຍກວ່າ. ຄືນຶກພາບ ມອງໄປເຫັນຫັ້ນ ບອກເຂົາເດ້ ຮ້ອງວ່າໄຟໄໝ້ ໄຟໄໝ້ ມັນຊິມາໄໝ້ມາຮອດຂ້ອຍແລ້ວ ຂ້ອຍຢ້ານ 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 ມີແຕ່ຈັ່ງຊັ້ນແຫຼະ. ກໍຄືເຮືອນຂອງບ່ອນ ເຮືອນພໍ່ເຖົ້າອູ້ມ ມັນຊິໄຕ້ເຮືອນເຮົາ ບ່າວລອນໄປເນາະ ມັນຊິເປັນບ່ອນນັ້ນ ມັນເປັນສວນບ່ອນເໜືອເຮືອນເຂົາມາເນາະ ມັນຊິເປັນສວນຜັກ ເປັນສວນປ່າໄມ້ ສວນແບບສວນ ມີຕົ້ນມ່ວງ ມີຕົ້ນໝາກ ຕົ້ນພ້າວ ມີບ່ອນປູກຝັງເຂົາເຈົ້າຫັ້ນແຫຼະ. ຂ້າງເຮືອນເຂົາມັນຈະມີສວນ ສວນເຄືອຄົວເຮືອນເຂົານະ ມັນຈະເທິງເຮືອນພໍ່ເຖົ້າອູ້ມມານະ ເພາະວ່າເຮືອນບ່າວລອນມັນຈະຢູ່ຕິດຟາກນ້ຳ ແຄມນ້ຳ ເຮືອນໄຕ້ລົງໄປມັນກໍຕິດຟາກນ້ຳໄປຄືກັນ ແຕ່ວ່າໄຕ້ເຮືອນບ່າວລອນໄປມັນຊິບໍ່ມີເຮືອນໃຜ ມັນຊິເປັນໂລ່ງໂຖງ ແຕ່ວ່າມີກົກໄມ້ກົກຕອກ ເປັນສວນ ເປັນສວນກົກກ້ວຍກົກອ້ອຍເຂົາ ແລ້ວກໍມີບ່ອນແປງ ມີບ່ອນແປນ ບ່ອນຮົກຫັ້ນນະ ມີບ່ອນແປນ ບ່ອນຮົກນະພີ່ນ້ອງ. ແຕ່ປາກົດວ່າພາບໃນຕາບ່າວລອນເຫັນນັ້ນ ມັນເປັນໄຟລຸກຈົນຖ້ວມຫົວພຸ້ນນະ ລຸກແຮງ ເວົ້າງ່າຍໆວ່າລຸກຈົນຊິວ່າຫວິດຫຼັງຄາເຮືອນ ຄວາມວ່າລຸກລາມຂຶ້ນມາເທິງເລີຍ ຂຶ້ນມາເໜືອເລີຍ ເພາະວ່າເຮືອນບ່າວລອນຢູ່ຫົວບ້ານເນາະ ໄໝ້ຂຶ້ນມາ ເຫັນໄຟພີ່ນ້ອງ ຕາຍໄປກໍຊິໄປຕົກນະລົກໝົກໄໝ້ຈັ່ງຊັ້ນບໍ ບ່າວລອນກໍມາຄິດຢ້ານໄດ໋ພີ່ນ້ອງ ຄິດຢ້ານ ອັນຕາຍໃຜກໍຫຼີກລ່ຽງໝົດແຫຼະ ແຕ່ວ່າຕາຍໄປແລ້ວຊິໄປຈັ່ງໃດ ໄປຕົກນະລົກບໍ ຊິໄປຂຶ້ນສະຫວັນບໍ ອັນນີ້ກໍບ່າວລອນຄິດໄດ໋ພີ່ນ້ອງ. ມັນນຶກພາບເຫັນຕອນບ່າວລອນຕານ້ອຍ ຕອນຕາຍຄືນນະພີ່ນ້ອງ ຕອນເຫັນພາບນິມິດຕົນ ບ່າວລອນຄິດຢ້ານ ຍັງຄິດຢ້ານຢູ່ຄູ່ມື້ນີ້ພີ່ນ້ອງເອີຍ ວ່າ ໂອ້ ບ່າວລອນມາສະຫຼຸບວ່າ ມາບອກພີ່ນ້ອງວ່າ ຄວນເຮັດບຸນກຸສົນ ເຮັດຄຸນງາມຄວາມດີເດີພີ່ນ້ອງ. ຖ້າເຮົາຄິດວ່າຢາກເຮັດຄຸນງາມຄວາມດີ ອາຍຊົ່ວກົວບາບ ເຮົາເຊື່ອວ່າໂລກໜ້າມີ ໂລກນີ້ມີ ຕາຍໄປແລ້ວຊິເກີດ ວຽນວ່າຍຕາຍເກີດ ຖ້າຍັງມີກິເລດຕັນຫາ ກໍຊິມາວຽນວ່າຍຕາຍເກີດຢູ່ ມາເກີດເປັນມະນຸດ ເກີດເປັນສັດເປັນສາ ຕາມວິບາກກຳ ຕາມການກະທຳຂອງຕົນເອງຫັ້ນນະພີ່ນ້ອງ. ທຳດີກໍຊິໄດ້ດີ ທຳຊົ່ວກໍຊິໄດ້ຊົ່ວ ທຳດີກໍຊິໄດ້ເກີດດີເທິງສູງ, ທຳຊົ່ວກໍໄດ້ຕົກນະລົກໝົກໄໝ້ເດ້. ເຮົາເຊື່ອຈັ່ງຊີ້ ມັນເຫດຜົນ ຖ້າເຮົາເຊື່ອເນາະ ເຊື່ອວ່າບາບມີບຸນມີ ມັນຊິມີຄວາມຮັບຜິດຊອບ. ເຮັດຫຍັງໄປ ທຳຫຍັງໄປ ມັນຊິກັກຕວງເອົາປະໂຫຍດ ກໍຄືແນ່ນອນວ່າເຮົາຍັງມີກິເລດຕັນຫາ ອາດຊິເຜີໄປເຮັດຊົ່ວແດ່ ໄປເຮັດຝ່າຍອະກຸສົນແດ່ ແຕ່ວ່າເຮົາຍັງມີຄວາມອາຍຊົ່ວກົວບາບ ຍັງມີຄວາມຮູ້ສຶກວ່າເຊື່ອວ່າບຸນມີຫັ້ນນະ ເຮົາກໍຍັງຊິມາຝັກໃຝ່ສ້າງຄຸນງາມຄວາມດີຢູ່. ຄ້າຍໆເຮັດຊົ່ວແລ້ວ ແຕ່ວ່າກັບມາເຮັດດີອີກ ຄ້າຍໆໃຫ້ອະໄພຕົວເອງ. ບໍ່ມີໃຜໃຫ້ອະໄພເຮົາກໍຢ່າ ແຕ່ເຮົານີ້ແຫຼະຊິເປັນຜູ້ໃຫ້ອະໄພເຮົາເອງ ໃນທຸກໆຄັ້ງທີ່ເຮົາຜິດພາດ ໃນທຸກໆຄັ້ງທີ່ເຮົາຜິດພາດ ເຖິງຊິບໍ່ມີໃຜໃຫ້ອະໄພເຮົາກໍຢ່າ ແຕ່ເຮົາເອງນີ້ຊິໃຫ້ອະໄພຕົວເອງ. ເຖິງເຮົາຊິໄປເຮັດຊົ່ວມາ ໝູ່ບໍ່ໃຫ້ອະໄພເຮົາ ແຕ່ເຮົາກໍຊິໃຫ້ໂອກາດຕົວເອງ ໃຫ້ອະໄພຕົວເອງ. ເຄີຍຕິດຄຸກຕິດຕະລາງ ເຄີຍທຳຊົ່ວມາ ແຕ່ວ່າເຮົາອອກຈາກຄຸກຈາກຕະລາງມາແລ້ວ ຊິພະຍາຍາມປັບໂຕເຂົ້າກັບສັງຄົມ. ເຖິງສັງຄົມຊິບໍ່ຍອມຮັບເຮົາກໍຢ່າ ແຕ່ເຮົາຊິສ້າງຄຸນງາມຄວາມດີໃນວິນາທີທີ່ເຮົາຄິດໄດ້ ຈົນກວ່າຊີວິດເຮົາຈະຫາໄມ້ ຈົນຊົ່ວຊີວິດເຮົາຈະລົ້ມຫາຍຕາຍເສຍຈາກໄປຈາກໂລກນີ້. ຖ້າເຮົາເຊື່ອວ່າໃນຄວາມດີ ວ່າເຮັດດີ ບໍ່ແມ່ນເຮັດດີເພື່ອຄວາມຍົກຍ້ອງແຕ່ຢ່າງດຽວ ແຕ່ເຮັດດີເພື່ອຄວາມດີ ແລະ ເຮັດດີເພື່ອຄວາມພໍໃຈ ເພື່ອຄວາມສຸກ. ເຮັດໄປແລ້ວຂ້ອຍພໍໃຈ ເຮັດໄປແລ້ວຂ້ອຍມີຄວາມສຸກ. ຂ້ອຍເຊື່ອໝັ້ນວ່າບໍ່ມີໃຜຍ້ອງຂ້ອຍກໍຢ່າ ເຮັດດີເພື່ອຄວາມດີ ແຕ່ບໍ່ໄດ້ເຮັດດີເພື່ອຊິໃຫ້ໃຜຍົກຍ້ອງ. ແຕ່ຖ້າເຮົາຄິດວ່າເຮັດດີໄປແລ້ວ ຕ້ອງການທີ່ຈະໃຫ້ຄົນເຫັນ ຕ້ອງການທີ່ຈະໃຫ້ຄົນຍົກຍ້ອງ ມັນຊິແອບອີງອາໄສ ຄືເອົາຄວາມຄາດຫວັງ ເອົາຄວາມສຸກໄປຢູ່ກັບຄົນອື່ນ. ຖ້າຄົນອື່ນບໍ່ຍ້ອງ ຖ້າຄົນອື່ນບໍ່ເຫັນການກະທຳຂອງຂ້ອຍ ກະຊິເສຍໃຈ. ອັນນັ້ນເຮົາບໍ່ໄດ້ໄປເຮັດຄວາມດີຢ່າງແທ້ຈິງເນາະ ພີ່ນ້ອງເນາະ. ກະຄືເຮົາຄິດແຫຼະວ່າ ເຮົາໄປເຮັດຄວາມຊົ່ວ ເຖິງແມ່ນຜູ້ໃດບໍ່ເຫັນ ເຮົາກໍຊິເຫັນການກະທຳຂອງເຮົາຫັ້ນນັ້ນ ຊິໄປມຸດລົງນ້ຳ ດີ້ຢູ່ນ້ຳ ຊິໄປຢູ່ເທິງອາກາດ ຊິໄປຂຶ້ນຕົ້ນໄມ້ ຊິໄປດີ້ຢູ່ຖ້ຳຢູ່ເຫວກໍຢ່າ ເຖິງແມ່ນໃຜຊິບໍ່ເຫັນການກະທຳຊົ່ວຮ້າຍຂອງເຮົາ ແຕ່ເຮົາກໍຊິເປັນຜູ້ເຫັນຄວາມຊົ່ວ ຫຼືວ່າການກະທຳຂອງຕົນເອງ ມັນຊິຕອກຢ້ຳ ຫຼືວ່າຫຼອກຫຼອນເຮົາຕະຫຼອດເວລາ. ແມ້ແຕ່ຄວາມດີກໍເຊັ່ນດຽວກັນ ເຖິງແມ່ນບໍ່ມີໃຜເຫັນ ກໍເຮົາເອງແຫຼະ ເຮົາຊິເປັນຜູ້ເຫັນໃນການກະທຳດີຂອງເຮົາ ໃນຄວາມດີຂອງເຮົາ. ອັນນີ້ບ່າວລອນສະຫຼຸບໃຫ້ຟັງແບບນັ້ນ ປຽບທຽບໃຫ້ຟັງແບບນັ້ນເນາະ ພີ່ນ້ອງເນາະ. ອັນນີ້ບ່າວລອນຄິດວ່າແນວນັ້ນ ທຸກຄົນຊິຄິດເຫັນແນວໃດກໍລອງຄອມເມັນເນາະ ລອງຄອມເມັນ ລອງເວົ້າເບິ່ງວ່າບ່າວລອນເວົ້າຖືກບໍ່ນະ. ແລ້ວຖ້າເຮົາມີຄວາມເຊື່ອວ່າ ຊາດໜ້າມີ ຊາດນີ້ມີນະ ວ່າເຊື່ອວ່າເຮັດດີໄດ້ດີ ເຮັດຊົ່ວໄດ້ຊົ່ວ ເຮົາຊິມີຄວາມຮັບຜິດຊອບ. ຖ້າຜູ້ໃດທີ່ບໍ່ເຊື່ອວ່າບາບມີບຸນມີ ຊິບໍ່ເຊື່ອວ່າຊາດໜ້າມີ ຊາດນີ້ມີ ເຂົາຊິເລືອກເອົາແຕ່ຝ່າຍຖືກ ເຂົາຊິເລືອກເອົາແຕ່ຝ່າຍຖືກ ແຕ່ຊິບໍ່ຍອມຮັບຜິດ ແຕ່ຊິບໍ່ຍອມຮັບ ຊິເອົາແຕ່ຊອບ ແຕ່ຊິບໍ່ຍອມຮັບຜິດ. ແຕ່ຜູ້ໃດຖ້າເຊື່ອວ່າບາບມີບຸນມີ ຊາດໜ້າມີ ຊາດນີ້ມີ ມັນຊິມີຄວາມອາຍຊົ່ວກົວບາບ ແລະ ມີຄວາມຮັບຜິດຊອບໃນໂຕຂອງມັນເອງເນາະ ກໍຄືຊິເລືອກທີ່ຈະຮັບຜິດຊອບໃນສິ່ງທີ່ຕົວເອງເຮັດ ການກະທຳຂອງຕົວເອງ. ເຊື່ອວ່າເຮົາຫວ່ານເມລັດພືດເຊັ່ນໃດກໍຍ່ອມໄດ້ຮັບຜົນຂອງກຳເຊັ່ນນັ້ນເນາະ ເຮັດສິ່ງໃດກໍຍ່ອມໄດ້ຮັບຜົນເຊັ່ນນັ້ນ ແລະ ກໍເຊື່ອໝັ້ນໃນການກະທຳຕົນເອງ ແລະ ກໍພາກພຽນໃນການທີ່ຈະຮັບຜິດຊອບ ຊິບໍ່ເລືອກແຕ່ຝ່າຍຖືກ ແຕ່ຊິເລືອກເອົາຝ່າຍທີ່ຊອບທຳຫັ້ນນະພີ່ນ້ອງ. ອັນນີ້ກໍລອງໄປພິຈາລະນາເບິ່ງເນາະ ບ່າວລອນເວົ້າກໍອາດຊິເຂົ້າ ບາງເທື່ອບາງຄົນກໍອາດຊິບໍ່ເຂົ້າໃຈ ແຕ່ກໍລອງພິຈາລະນາຕາມຄຳເວົ້າທີ່ບ່າວລອນເວົ້າເນາະ ຫຼືວ່າໄປສຶກສາເພີ່ມເຕີມເນາະພີ່ນ້ອງ. ອັນນີ້ເປັນຂໍ້ຄິດ ບ່າວລອນມາຄິດເຫັນພາບຕອນກະຢ້ານເດ້ພີ່ນ້ອງ. ມັນນະລົກບໍ່ ມັນເຫັນໄຟເຫັນຟືນນີ້ ຄັນຕົກໄປມັນໄຟຊິບໍ່ໄໝ້ບໍ່ ເຜົາບໍ່ຈີ່ກູບໍ່ ກູກໍຊິບໍ່ທຸກທໍລະມານບໍ່ໂທບໍ່ ໄດ໋ພີ່ນ້ອງ. ໝົດສະຕິເຟືອກໄປແລ້ວເຂົາເວົ້າ ບາງຄາວກໍຕື່ນຂຶ້ນມາ ຮູ້ເມື່ອຂຶ້ນມາແບບວ່າສະທົດສະທ້ານຢ້ານກົວ ເຂົາກໍຈັບແຂນຈັບຂາໄວ້ ເຂົາກໍເປົ່າກະພົ້ນໄດ໋ພີ່ນ້ອງ ລອດຕາຍມາພີ່ນ້ອງ. ຕາຍຄືນ. ບ່າວລອນຈຳໄດ້ ຕາຍຄືນ. ພາບໂຕນັ້ນຫັ້ນຍັງຕິດຕາເລີຍ ອັນພາບທີ່ວ່າຄືນ້ຳວົນ ນ້ຳໄຫຼວົນໄປມາ ຄືຢູ່ໃນກະທະທອງແດງ ແລະກະຄືກັບໄຟໄໝ້ ໄໝ້ຊິມາເຜົາຜານເຮົາ ຊິໄໝ້ເຂົ້າມາຫາເຮົາ ເຮົາກໍຮ້ອງຢ້ານ ຢ້ານ ຢ້ານ ໄໝ້ມາແຕ່ບ້ານໃຕ້ພຸ້ນ ໄໝ້ລາມມາເລີຍ. ຈັກແມ່ນມັນໄໝ້ ບໍ່ແມ່ນໄໝ້ກົກໄມ້ກົກຕອກ ຕັ້ງໄໝ້ຄືຊື່ໆ ມີແຕ່ໄຟແປວໄຟໄໝ້ລາມເຂົ້າມາ. ເອ ກໍບ່າວລອນຄິດວ່າ ໂອ້ ມັນຄືເປັນຈັ່ງຊີ້ ມັນໄໝ້ອີ່ຫຍັງ ມັນຄືຊິໄໝ້ແຮງແທ້ ຈົນຖ້ວມຫົວ ມີແຕ່ໄຟ. ອັນນີ້ເຮົາ ຄວາມຄິດຂອງເຮົານີ້ ໂອ້ ໃນໂລກນີ້ມັນຊິເຜົາຊິໄໝ້ເຮົາ ເຮົາຊິໄປຢູ່ບ່ອນໃດດີບ່ອນໃດ. ບ່າວລອນມາປຽບທຽບ ເປັນທຳມະ ເປັນຂໍ້ຄິດກໍໄດ້ ວ່າ ໂອ້ ມັນເປັນຈັ່ງຊີ້ເນາະ ຖ້າການກະທຳຂອງເຮົາຄືໄຟທີ່ບ່າວລອນເຫັນວ່າໄໝ້ເຂົ້າມາ ມັນຄືຊິມາໄໝ້ການກະທຳຂອງເຮົາ ເຮົາຊິໄປດີຢູ່ໃສກະຢ່າ ຖ້າເຮົາເຮັດຊົ່ວ ການກະທຳຕົງນັ້ນ ມັນກະຊິຕາມຫຼອກຫຼອນເຮົາ ຊິທຳລາຍເຮົາ ຊິຕາມຫຼອກຫຼອນເຮົາທຸກຫົນແຫ່ງ ກະຄືການກະທຳຂອງເຮົາຢູ່ໃນຈິດໃນໃຈເຮົາ ຖ້າເຮົາມີຈິດໃຈເສົ້າໝອງ ອາຄາດພະຍາບາດ ມີຈິດໃຈທີ່ເປັນອະກຸສົນ ມັນກະ ຄວາມທຸກເຫຼົ່ານັ້ນ ການກະທຳຂອງເຮົາເຫຼົ່ານັ້ນແຫຼະ ມັນຊິມາເຜົາໄໝ້ຂອງເຮົາເອງ ຖ້າເຮົາບໍ່ຮູ້ວິທີການປົດເປື້ອງອອກ ປ່ອຍວາງ ຫຼື ກະທຳຄຸນງາມຄວາມດີ ແລະ ຮັກສາຈິດໃຈຕົວເອງ ຕາມຫົນທາງ ຕາມເສັ້ນທາງທີ່ພະພຸດທະເຈົ້າສັ່ງສອນ ໄດ໋ພີ່ນ້ອງ. ເປັນຫຍັງຈຶ່ງເວົ້າເລື່ອງເຖິງພະພຸດທະເຈົ້າອີກ? ເປັນຫຍັງຈຶ່ງເຖິງຕ້ອງເວົ້າເຖິງ ມາເຂົ້າເຖິງທຳມະຈັ່ງຊີ້? ເພາະວ່າທຳມະນີ້ມັນບໍ່ໄດ້ໝາຍຄວາມວ່າ ສາສະໜາໃດສາສະໜາໜຶ່ງ ພະພຸດທະເຈົ້າເພິ່ນໄປຄົ້ນພົບເຫັນ ຊຶ່ງທຳມະ ຊຶ່ງທຳມະຊາດ ຊຶ່ງຄວາມສັດຈະຄວາມເປັນຈິງ ມັນກໍມີຢູ່ໃນໂລກໃບນີ້ ປົກກະຕິຂອງມັນຢູ່ແລ້ວ. ຕ່າງແຕ່ວ່າພະພຸດທະເຈົ້າໄປຄົ້ນພົບໄປເຫັນ ອໍ ຈັ່ງຊີ້ເນາະ ອັນນີ້ເດີມາຊີ້ແຈງບອກເຮົາ ອັນນີ້ເດີຄວາມຈິງ ອັນນີ້ເດີຕາເວັນ ອັນນີ້ເດີພະອາທິດ ອັນນີ້ເດີເກີດ ອັນນີ້ເດີຕາຍ ຮູບ ເວທະນາ ສັນຍາ ສັງຂານ ວິນຍານ ຈິດ ເກີດຂຶ້ນ ຕັ້ງຢູ່ ດັບໄປ ມັນເປັນທຳມະຊາດຂອງມັນຈັ່ງຊີ້ ຈັ່ງຊີ້ ກໍຄ່ອຍອະທິບາຍໄປ ທຳມະຂັ້ນຕ່ຳຈົນເຖິງທຳມະຂັ້ນສູງເນາະ ແລ້ວແຕ່ວ່າຈະລິດໃຜ ສະຕິປັນຍາໃຜຊິເຂົ້າໃຈ ຕັ້ງແຕ່ພື້ນໆໄປພີ້ແຫຼະ ທຳມະແບບຕ່ຳໆພີ້ໄປ ທີ່ວ່າທຸກຄົນສາມາດເຂົ້າໃຈໄດ້ ເຂົ້າເຖິງໄດ້ ມີທຸກລະດັບພີ່ນ້ອງ. ອັນນີ້ສະຫຼຸບຄວາມໃຫ້ເຂົ້າໃຈກໍຄື ມັນເປັນທຳມະຊາດຂອງມັນແນວນັ້ນເນາະພີ່ນ້ອງເນາະ ມັນເປັນທຳມະຊາດຂອງມັນແນວນັ້ນ ເປັນຄວາມຈິງແນວນັ້ນ. ເພາະສະນັ້ນ ບ່າວລອນມາຄິດເບິ່ງຄູ່ມື້ນີ້ວ່າ ຄວາມເກີດ ຄວາມແກ່ ຄວາມຕາຍ ມັນເປັນທຳມະຊາດຂອງມັນເດ້ ເຮົາຊິຫຼີກລ່ຽງບໍ່ໄດ້ຈັກຢ່າງເລີຍພີ່ນ້ອງ. ເພາະສະນັ້ນນີ້ ເຮົາຊິຢູ່ແບບໃດໃຫ້ມີຄວາມສຸກ ຢູ່ແບບໃດໃຫ້ມີສະຕິເນາະ ປະກອບດ້ວຍຄຸນງາມຄວາມດີ ແລະ ການກະທຳຂອງເຮົາແຫຼະ ການກະທຳດີຂອງເຮົາຫັ້ນແຫຼະພີ່ນ້ອງ. ກະຕັນຍູຮູ້ບຸນຄຸນ ກະຕັນຍູຕໍ່ພໍ່ຕໍ່ແມ່ ກະຕັນຍູຕໍ່ຜູ້ມີອຸປະກາລະຄຸນຕໍ່ເຮົາ ຕໍ່ຜູ້ທີ່ມີບຸນຄຸນຕໍ່ເຮົາ ການກະທຳດີເພື່ອສັງຄົມ ບໍ່ບຽດບຽນໃຜ ບໍ່ເປັນພິດເປັນໄພກັບໃຜ. ເມື່ອເຮົາບໍ່ແມ່ນ ເຮົາມີສິນ ເຮົາບໍ່ບຽດບຽນໃຜ ກໍບໍ່ມີໃຜທີ່ຈະມາບຽດບຽນປອງຮ້າຍເຮົາ. ໄປຢູ່ທຸກຫົນທຸກແຫ່ງບ່ອນໃດກໍມີແຕ່ຄົນຮັກຄົນຊັງ ກໍມີແຕ່ຄົນຮັກຄົນແພງເຮົາພີ່ນ້ອງ. ເພາະສະນັ້ນເພິ່ນຈຶ່ງປຽບທຽບວ່າຜູ້ໃດມີສິນ ກໍຄືຄຸນງາມຄວາມດີຫັ້ນແຫຼະພີ່ນ້ອງ ມີລະບຽບວິໄນ ເຊື່ອໝັ້ນໃນຄວາມດີແຫຼະ ເຮັດດີຫັ້ນແຫຼະພີ່ນ້ອງ. ເວົ້າຄວາມລວມ ເວົ້າງ່າຍໆວ່າ ກໍຄືສັດຈະ ຄືຄວາມຈິງ ຄືຄວາມດີໃນໂຕເຮົານະ. ເຮົາໄປຢູ່ບ່ອນໃດ ຖ້າເຮົາເປັນຄົນດີແລ້ວ ກໍບໍ່ມີສັດຕູໝູ່ມານ ກະຄວາມດີຂອງເຮົາກໍປົກປ້ອງຄຸ້ມຄອງເຮົາເນາະ ໃຫ້ເຮົາຢູ່ລອດປອດໄພ ເປັນມິດກັບທຸກຄົນ ກໍມີແຕ່ຄົນຮັກຄົນແພງເຮົາ. ອັນນີ້ເວົ້າແບບພາສາບ້ານເຮົາ ເວົ້າໃນທາງວິຊາການແດ່ກໍວ່າມີສິນມີທຳຫັ້ນແຫຼະພີ່ນ້ອງ. ເຮົາໄປຢູ່ປະເທດໃດ ໄປຢູ່ບ້ານໃດເມືອງໃດ ກໍມີແຕ່ຜູ້ຮັກຜູ້ແພງເຮົາ ບໍ່ມີສັດຕູຄູ່ເວນທີ່ຈະມາບຽດບຽນເຮົາ ບໍ່ມີແຫຼະ ເພາະວ່າເຮົາບໍ່ໄດ້ບຽດບຽນໃຜເນາະ ເຮົາບໍ່ໄດ້ໄປອາຄາດບາດໝາງ. ເຊັ່ນຕົວຢ່າງ ເຮົາບໍ່ໄດ້ຊັງໃຜ ແລະ ຊິມີໃຜມາຊັງເຮົາ ແມ່ນແຕ່ວ່າ ກໍຄືເຮົາມີຄວາມຮັກແຜ່ຜາຍໄປ ມີເມດຕາກະລຸນາຕໍ່ຄົນອື່ນ. ແມ້ກະນັ້ນເນາະ ແມ້ກະນັ້ນ ເຖິງຊິມີຄົນມາຊັງເຮົາ ບໍ່ມັກຂີ້ໜ້າເຮົາ ອາດຊິເປັນສັດຕູຄູ່ເວນ ແຕ່ຊາດປາງໃດກໍຢ່າ ເຮົາໃຫ້ອະໄພເຂົາໄປເບິດ. ຄ້າຍໆເຂົາເປັນໄຟມາເນາະ ເປັນໄຟກໍຄືຄວາມຮ້ອນ ຄວາມໂກດ ຄວາມໂມຫະ ໂທສະ ຫັ້ນແຫຼະ ຄວາມໂກດ ຄວາມໂລບ ຄວາມຫຼົງມາໃສ່ເຮົາ. ແຕ່ເຮົາເປັນນ້ຳ ນ້ຳອະມະຕະທາລາ ນ້ຳອະມະຕະ ນ້ຳອະມະຕະແຫ່ງທຳ ຄຸນງາມຄວາມດີທີ່ເຮົາຊິໄປໂປຍຫວ່ານເນາະ ໄປໂປຍຫວ່ານ ເປັນນ້ຳແຫ່ງຄຸນງາມຄວາມດີ ນ້ຳແຫ່ງທຳມະ ແລະ ຄວາມຈິງເປັນສິ່ງທີ່ບໍ່ຕາຍນະພີ່ນ້ອງ. ມັນຈະຄ່ອຍສະໂລມໄຟໃຫ້ມອດດັບໄປ ແລ້ວກະເປັນສິ່ງທີ່ຊຸ່ມເຢັນ ເຮັດໃຫ້ຈິດໃຈເຮົານີ້ມີຄວາມສະຫງົບຮົ່ມເຢັນເນາະພີ່ນ້ອງເນາະ. ຄຸນງາມຄວາມດີກະຊິປົກປ້ອງຄຸ້ມຄອງຮັກສາໂຕຂອງເຮົາເອງ. ອັນນີ້ບ່າວລອນຄິດແນວນັ້ນເນາະພີ່ນ້ອງເນາະ. ບ່າວລອນຄິດແນວນັ້ນ. ສະຫຼຸບຄວາມກໍຄືບ່າວລອນໄດ້ເວົ້າສູ່ຟັງໃນມື້ນີ້ ກໍຄືບ່າວລອນໄດ້ຕາຍຄືນເນາະພີ່ນ້ອງເນາະ ສາມເທື່ອ. ເທື່ອທີໜຶ່ງແມ່ນກົກກ້ວຍລົ້ມໃສ່ເນາະ ເອື້ອຍປ້ຳກົກກ້ວຍໃສ່ ກົກກ້ວຍໃສ່. ເທື່ອທີສອງກໍແມ່ນໄຂ້ມາເລເລຍ ຕາຍຄືນເນາະ. ເທື່ອທີສາມກໍແມ່ນໄຂ້ເຊັ່ນດຽວກັນເນາະ ກໍຕາຍຄືນເນາະພີ່ນ້ອງເນາະ. ແລ້ວກໍໄປເຫັນນ້ຳວົນເນາະ ຄ້າຍໆກະທະທອງແດງ ແລ້ວກະຕໍ່ມາແຫຼະແມ່ນເຫັນໄຟລຸກລາມມາຄືຊິໄໝ້ຕົວເອງ ແລະກະເປັນຄົນທີ່ມີຈິດໃຈສະທົດສະທ້ານຢ້ານກົວເນາະ ຕໍ່ຄວາມຕາຍ ຢ້ານເນາະ ເປັນຄົນແບບວ່າເປັນເຫັນໃນພາບນິມິດທີ່ບ່າວລອນໄດ້ເລົ່າໄປເນາະ. ອັນນີ້ເປັນປະສົບການຈິງທີ່ບ່າວລອນໄດ້ປະສົບພົບພໍ້ນະ ເວົ້າຈາກຄວາມຮູ້ສຶກຈິງ ແລະກໍເວົ້າຈາກປະສົບການທີ່ບ່າວລອນຈຳໄດ້ມາສູ່ພີ່ນ້ອງໄດ້ຟັງ ແລະກະແລ້ວແຕ່ຊິພິຈາລະນາເນາະ. ຈົ່ງມີວິຈາລະນະຍານໃນການຮັບຊົມຮັບຟັງ ແລະຜູ້ໃດມີເຫດການອະໄລແບບນອນຫຼັບໄປຝັນເຫັນສະຖານທີ່ເກົ່າໆ ບູຮານບໍ ນຸ່ງຜ້າໂຈງກະເບນບໍ ຫຼືວ່າເປັນແບບບູຮານສະໄໝກ່ອນໆ ຊຶ່ງບຸກຄົນເຫຼົ່ານັ້ນບໍ່ເຄີຍເຫັນໜ້າເຫັນຕາກັນຈັກເທື່ອ ບໍ່ຮູ້ວ່າຕົວເອງເປັນຈັ່ງໃດ ຫຼືວ່າມີນິມິດຈັ່ງໃດ ຫຼືວ່າມີເຫດການໃດ ມີບຸກຄົນໃດທີ່ວ່າເປັນຄ້າຍໆບ່າວລອນບໍ ມີເຫດການວ່າຕາຍຄືນ ຫຼືວ່າເຈັບເປັນເອັນອຸ່ນ ຫຼືວ່າປະສົບການຊີວິດແບບໃດເນາະ ສາມາດແຊປະສົບການໃຫ້ກັນຟັງ ຫຼືວ່າຄອມເມັນໄດ້ເດີພີ່ນ້ອງເດີ ຫຼືວ່າມີເລື່ອງລາວໃດທີ່ວ່າຢາກໃຫ້ບ່າວລອນເລົ່າເນາະ ບ່າວລອນກະຊິເອົານຳມາເລົ່າສູ່ພີ່ນ້ອງໄດ້ຟັງ ຫຼືວ່າເຜີຍແຜ່ໃຫ້ພີ່ນ້ອງໄດ້ຟັງເນາະ. ເປັນເລື່ອງຫຼອນໆກະໄດ້ເນາະ ເປັນເລື່ອງຊີວິດທີ່ມັນແຝງດ້ວຍຄະຕິທຳ ຫຼືແຝງດ້ວຍຂໍ້ຄິດເນາະ ທີ່ຢາກໃຫ້ບ່າວລອນເລົ່າເນາະ ສົ່ງຂໍ້ມູນເຂົ້າມາທາງເພຈເຟສບຸກ ຊື່ວ່າ ບ່າວທອງລອນເນາະພີ່ນ້ອງເນາະ ບ່າວທອງລອນໄດ້ເນາະພີ່ນ້ອງເນາະ. ຊື່ວ່າບ່າວທອງລອນ ຂຽນເປັນພາສາອັງກິດກະ BAO ແລະກະທອງລອນກະຄື TH ແລະກະ ONG ແລະກະ LONE ເນາະ ກະຄືທອງລອນນັ້ນເອງເນາະ. ທອງລອນເນາະ ດຽວຊິຂຶ້ນຊື່ເພຈໃຫ້ທຸກຄົນໄປຄົ້ນຫາເບິ່ງເນາະ. ສົ່ງຂໍ້ມູນເຂົ້າມາໄດ້ວ່າ ຢາກໃຫ້ບ່າວລອນເລົ່າເລື່ອງແບບນັ້ນແບບນີ້ເນາະ ເລື່ອງລາວຂ້ອຍເປັນຈັ່ງຊັ້ນໆ ຂຽນມາເນາະພີ່ນ້ອງເນາະ. ແລ້ວບ່າວລອນກໍຊິໄປສົມມຸດຕິຖານ ຫຼືວ່າໄປລຽບລຽງ ແລ້ວກໍຊິມາເລົ່າສູ່ພີ່ນ້ອງໄດ້ຟັງເນາະ. ເພື່ອເຜີຍແຜ່ປະສົບການຂອງພີ່ນ້ອງທີ່ຢາກໃຫ້ບ່າວລອນເລົ່າ ແລະກະບ່າວລອນກະຊິພະຍາຍາມເລົ່າໃຫ້ລະອຽດ ແລະກະພະຍາຍາມເລົ່າໃຫ້ເປັນຕາຟັງເນາະພີ່ນ້ອງເນາະ. ເພາະສະນັ້ນແຫຼະ ເລື່ອງລາວຂອງບ່າວລອນກະຊິຈົບພຽງເທົ່ານີ້ເນາະພີ່ນ້ອງເນາະ. ເລື່ອງຕາຍຄືນເນາະພີ່ນ້ອງເນາະ ເລື່ອງຕາຍຄືນ. ສຸດທ້າຍທ້າຍສຸດ ບ່າວລອນຂໍຝາກໃຫ້ທຸກຄົນເປັນກຳລັງໃຈໃຫ້ກົດໄລເນາະ ກົດແຊ ກົດຕິດຕາມຊ່ອງບ່າວລອນແດ່ເດີພີ່ນ້ອງເດີ. ແລະມື້ອື່ນ ຫຼືວ່າມື້ທີ່ ແລະມື້ໜ້າເນາະພີ່ນ້ອງເນາະ ບ່າວລອນຊິມາເລົ່າເລື່ອງຫຼອນໆ ປະສົບການຊີວິດເນາະ ທີ່ເປັນເລື່ອງລາວ ເປັນເລື່ອງເລົ່າເນາະ ແຕ່ກີ້ແຕ່ກ່ອນ ໃຫ້ພີ່ນ້ອງໄດ້ຮັບຊົມຮັບຟັງອີກເນາະພີ່ນ້ອງເນາະ. ສຳລັບວັນນີ້ເນາະ ຂໍກ່າວຄຳວ່າ ສະບາຍດີເນາະພີ່ນ້ອງ.